ສະບາຍດີທ່ານຜູ້ຕິດຕາມລາຍການຂ່າວປະຈຳສັບປະດາຂອງພວກເຮົາ, ຊຶ່ງຂ່າວວັນນີ້ແມ່ນລາຍການເຈາະບັນຫາຊອກຫາທາງອອກ ນຳສະເໜີໂດຍພັນທະມິດ ອົງການພັນທະມິດເພື່ອປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ພວກເຮົາທີມງານສາມຄົນ ຊຶ່ງເປັນປະຈຳຢູ່ແລ້ວ ໄດ້ມີໂອກາດມາພົບກັບທ່ານຜູ້ຊົມ ຕິດຕາມລາຍການຂອງພວກເຮົາ. ຈະຂໍໃຫ້ແນະນຳຕົວເອງ ເພາະວ່າມີຫຼາຍຄົນທີ່ວ່າຢູ່ແຕກຕ່າງກັນ, ພວກເຮົາບໍ່ໄດ້ຢູ່ບ່ອນດຽວກັນ. ຈະຂໍເລີ່ມມາທ່ານໄມໂກ້ ແລ້ວກໍທ່ານຈັນຈີນ. ຂໍເຊີນເດີ ທ່ານໄມໂກ້. ໂອເຄ ກໍຂໍສະບາຍດີທ່ານປະທານວັນລັງ ຄຳສຸກ ແລ້ວກໍທ່ານຈັນຈີ ມະນີວັນ ແລ້ວກໍຂ້າພະເຈົ້າ ໄມໂກ້ ເພັງດີ ຈາກເມືອງຊານດີເອໂກ ລັດຄາລິຟໍເນຍ. ແລງມື້ນີ້ພວກເຮົາກໍກັບມາຫາຄືເກົ່າ ແລ້ວກໍພ້ອມນີ້ກໍສະບາຍດີສະມາຊິກພັນທະມິດຈາກສະຫະລັດອາເມລິກາ ແລ້ວກໍພີ່ນ້ອງຊາວລາວຜູ້ທີ່ຮັບຊົມຮັບຟັງເນາະ. ເອົາ ກໍຂໍຂອບໃຈ. ຕໍ່ໄປ ທຳສະບາຍດີທ່ານວັນລັງ ຄຳສຸກ ປະທານພັນທະມິດປະຊາທິປະໄຕໃນລາວ. ສະບາຍດີທ່ານໄມໂກ້ ເພັງດີ ຮອງປະທານພັນທະມິດປະຊາທິປະໄຕໃນລາວ. ຂ້າພະເຈົ້າ ຈັນສີ ມະລີວັນ ສະມາຊິກພັນທະມິດປະຊາທິປະໄຕໃນລາວ ແລະກໍຢູ່ລັດນອດຄາໂຣໄລນາ ສະຫະລັດອາເມລິກາ. ຂໍຖາມສະບາຍດີພໍ່ແມ່ພີ່ນ້ອງລູກຫຼານຢູ່ພາຍໃນປະເທດ ທີ່ເປັນຫ່ວງເປັນໃຍ ແລ້ວກໍບ້ານເກີດເມືອງນອນ ແລ້ວກໍປະເທດຊາດຂອງພວກເຮົາເນຍ. ພວກເຮົາທຸກໆອາທິດ ຖ້າມີໂອກາດ ແລະພວກເຮົາກໍໄດ້ຊອກຂ່າວ ຊອກຫຍັງແນວດີໆ ອອກມາສູ່ສາຍຕາພໍ່ແມ່ພີ່ນ້ອງ ໃຫ້ຕິດຕາມຮັບຟັງ ພວກເຮົາອາດຈະເປັນປະໂຫຍດແກ່ພວກທ່ານ ແລະປະເທດຊາດຂອງພວກເຮົາ. ອັນນີ້ພວກເຮົາບໍ່ລືມວ່າປະເທດຊາດບ້ານເຮົາ ເຖິງວ່າພວກເຮົາເປັນຄົນຕ່າງປະເທດ ພວກເຮົາກໍຍັງເປັນຫ່ວງເປັນໃຍຢູ່ ເພາະວ່າບ້ານເກີດເມືອງນອນຂອງພວກເຮົາ. ອັນນີ້ຂໍໃຫ້ພໍ່ແມ່ພີ່ນ້ອງລູກຫຼານ ໃຫ້ຕິດຕາມຮັບຟັງພວກເຮົາ ອາດຈະເປັນການດີໃນຂັ້ນຕອນຕໍ່ໄປເນາະ. ເອົາ ຂໍຂອບໃຈ. ຂອບໃຈນຳທ່ານຈັນສີ ແລະກໍຂອບໃຈນຳທ່ານແມ່ຄູແພງດີ. ທ່ານຜູ້ຕິດຕາມລາຍການຂອງພວກເຮົາ ອົງການພັນທະມິດເພື່ອປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ ນຳສະເໜີລາຍການເຈາະບັນຫາຊອກຫາທາງອອກນີ້ ກໍດັ່ງທ່ານຈັນສີໄດ້ເວົ້າໄດ້ລົມນີ້ລະ. ພວກເຮົາອຸທິດຕົນ ແລະກໍເດດິເຄດ ແລ້ວກໍສະສົມກຳລັງ ແລະກໍເວລານີ້ຊອກຄົ້ນຄວ້າເອົາຂໍ້ມູນຕ່າງໆ ທີ່ເກີດຂຶ້ນຢູ່ໃນ ສປປ ລາວ ປັດຈຸບັນນີ້ ທີ່ເກີດຂຶ້ນໃນອ້ອມໂລກ. ຂ່າວໃດທີ່ມີຜົນປະໂຫຍດ ແລະ ຊິມີການຮຽນຮູ້ເຖິງຂ່າວຕ່າງໆ ພວກເຮົາຈະໄດ້ນຳມາສະເໜີ. ພວກເຮົາໄດ້ເວົ້າແລ້ວເວົ້າອີກວ່າ ພວກເຮົາຂໍເປັນປາກເປັນສຽງໃຫ້ແກ່ພໍ່ແມ່ພີ່ນ້ອງປະຊາຊົນລາວຂອງເຮົາໃນປະເທດເດີ ແລະ ພ້ອມດຽວກັນນັ້ນກໍເປັນປາກເປັນສຽງໃຫ້ແກ່ຄົນ ພີ່ນ້ອງປະຊາຊົນລາວຂອງເຮົາທີ່ຢູ່ທຸກທົ່ວມຸມໂລກນີ້ແຫຼະ. ມື້ນີ້ເຮົາກໍມີລາຍການສຳຄັນ ມີຂ່າວສຳຄັນຕ່າງໆ ພວກເຮົາໄດ້ປຶກສາຫາລື ແລະກໍຄົ້ນຄວ້າກັນ ລຽງລາຍກັນແລ້ວ ກໍຊິນຳມາສະເໜີຕໍ່ທ່ານຜູ້ຕິດຕາມລາຍການຂອງພວກເຮົາ. ຂ່າວທີ່ວ່າສຳຄັນ ແລະກໍຟົດໆທີ່ສຸດໃນປັດຈຸບັນນີ້ ກໍເປັນຂ່າວໄຟໄໝ້ ກະແສໄຟຟ້າຢູ່ໃນ ສປປ ລາວ. ເພາະວ່າເພິ່ນສ້າງເຂື່ອນ 100 ເຂື່ອນເດ້ ມັນມີກຳລັງໄຟຟ້າຈັ່ງໃດ ໄຟໄໝ້ນີ້ເກີດຈາກໃສ? ອັນນີ້ກໍຢາກຂໍຟັງຄວາມຄິດຄວາມເຫັນ ຜູ້ຕັ້ງປະເດັນຂຶ້ນມານີ້ກໍແມ່ນທ່ານໄມໂກ້ ແພງດີ ຈາກເມືອງແຊນດີເອໂກ ລັດຄາລິຟໍເນຍ. ເຮົາສາມຄົນພວກເຮົາເນາະ ຄະນະຈັດທຳມາອອກຄວາມຄິດຄວາມເຫັນນຳກັນເບິ່ງດູ ມາສະເໜີ ນຳສະເໜີເບິ່ງດູວ່າ ມັນມາຈາກໃສ ເຫດຜົນຕ່າງໆທີ່ເກີດຂຶ້ນ. ອັນໄຟໄໝ້ນີ້ມັນເກີດຂຶ້ນຍ້ອນໄຟໄໝ້ ຍ້ອນການທີ່ວ່າເປັນວິຊາການບໍ ເປັນຄວາມຕ້ອງການບໍ ຫຼືວ່າການຂາດຕົກບົກຜ່ອງແນວໃດ? ທ່ານໄມໂກ້ ແພງດີ ເຊີນ ຢາກຟັງຄວາມຄິດຄວາມເຫັນຈາກທ່ານ ຂໍເຊີນ. ໂອເຄ ຂອບໃຈທ່ານວັນລັງເນາະ. ອັນປະເດັນທຳອິດນີ້ ພໍ່ແມ່ພີ່ນ້ອງ ເຮົາຢາກມາເວົ້າເລື່ອງໄຟຟ້າລາວນີ້ລະ ເຮົາຮ້ອງວ່າຫົວຂໍ້ນີ້ ອັນຕະລາຍໄຟຟ້າລາວ ເວົ້າງ່າຍໆຊະ ອັນຕະລາຍແລ້ວ ເພາະວ່າຜູ້ໃດກໍເຫັນແລ້ວ ທິດສອງທິດຜ່ານມານີ້ ຢູ່ບ່ອນໃດ ຂອກແຮແກ່ຮົ້ວບ່ອນໃດກໍເຫັນແຕ່ໄຟໄໝ້ ພໍ່ແມ່ພີ່ນ້ອງ ເຫັນແຕ່ໄຟໄໝ້ ຊິຢູ່ໃນຕົວນະຄອນຫຼວງບໍ ບ້ານນອກກໍໄໝ້ ນະຄອນຫຼວງວຽງຈັນບໍ ຢູ່ສະຫວັນປາກເຊ ຢູ່ໃນເມືອງ ຫຼືຢູ່ຕະຫຼາດ ຢູ່ບ້ານນອກກໍໄໝ້ ມັນກໍໂພດເດ້ແບບນີ້ນີ້. ອັນນີ້ລະເຮົາເຫັນສະພາບແບບນີ້ ເຮົາກໍໜ້າເປັນຫ່ວງ ໜ້າວິຕົກເດ້ ພໍ່ແມ່ພີ່ນ້ອງ. ແລ້ວບັດນີ້ເຮົາກໍໄດ້ຍິນສຽງພໍ່ແມ່ພີ່ນ້ອງ ອັນນັ້ນລະ ພວກທີ່ຖືກໄຟໄໝ້ກໍຮ້ອງເດ້ ຮ້ອງຄວາມຊ່ວຍເຫຼືອ ເທິງໄຫ້ເທິງຮ້ອງ ພໍ່ແມ່ພີ່ນ້ອງ. ອັນນີ້ລະເຮົາໜ້າວິຕົກເປັນຫ່ວງຢູ່ ແລ້ວເຮົາກໍບໍ່ເຫັນທາງອັນວິຊາການໄຟຟ້າລາວຊິອອກມາຕັກເຕືອນບໍ ຫຼືວ່າອອກມີສາເຫດອັນໃດກໍບໍ່ເຫັນ ກໍມິດງຽບຢູ່. ອັນນີ້ລະເຮົາຈຶ່ງໄດ້ອອກມາເວົ້າ ອັນນີ້ມັນເລື່ອງໃໝ່ໆເດ້ ເປັນເລື່ອງໃໝ່ໆເດ້ນີ້ ທິດສອງທິດຜ່ານມາອີກແລ້ວ ແລ້ວມັນກໍໄໝ້ຫຼາຍເປັນປົກກະຕິ. ຢາກນີ້ຢາກສະເໜີໃຫ້ທາງພາກສ່ວນກ່ຽວຂ້ອງກັບໄຟຟ້າລາວແລ້ວ ວິຊາການໄຟຟ້າລາວນີ້ອອກມາເບິ່ງດູ ອອກມາເວົ້າດູ ສາເຫດມັນເປັນແນວໃດ ຄວາມເປັນມາແນວໃດ ຫຼືວ່າຄົ້ນຄວ້າເບິ່ງດູ. ຊິປ່ອຍໃຫ້ມັນປະຢູ່ແບບນີ້ບໍ ມັນໄໝ້ເບິດທົ່ວປະເທດນີ້ບໍ ຫຼືແນວໃດ? ປະຊາຊົນນີ້ຮ້ອງທຸກເດ້ດຽວນີ້ ບອກວ່າແນວນັ້ນ. ນີ້ລະຕໍ່ສະພາບການດັ່ງກ່າວນີ້ ເຮົາອອກຈຶ່ງມາເວົ້າມາວ່າເດ້ນີ້. ບັດນີ້ຕາມເນາະ ຜູ້ໃດກໍເຫັນອັນນ່າ ພວກແຂກເຂົາເຈົ້າກໍໄປທ່ຽວຢູ່ນະຄອນຫຼວງວຽງຈັນກັນຫຼາຍ ເຂົາເຈົ້າກໍຖ່າຍອອກອັນນ່າ ເສັ້ນໄຟນີ້ນະ ໄຟຟ້າ ເສັ້ນໄຟຟ້ານີ້ ເພາະວ່າຮ້າຍກວ່າຮາງອັນໄຮແມງມຸມ ຈັກເສັ້ນໃດຕໍ່ເສັ້ນໃດຢູ່. ໂອ້ ມັນກໍໂຫດເດ້ ອັນນີ້ເປັນໜ້າວິຕົກເດ້ ບໍ່ມີຄວາມປອດໄພຫຍັງເບິດ. ແລະອີກຢ່າງໜຶ່ງ ບາງຄົນກໍເຈົ້າວ່າ ໂອ້ຍ ສາຍໄຟຟ້າລາວນີ້ ລາກອັນນີ້ ແຕ່ສະໄໝພຸ້ນ ພະລາຊະອານາຈັກລາວກ່ອນ 75 ພຸ້ນ ກໍຍັງໃຊ້ຢູ່ວ່າຊັ້ນ. ມັນກໍໂພດເດ້ ພໍ່ແມ່ພີ່ນ້ອງ ມັນກໍໂພດເດ້. ເພິ່ນລະວ່າເພິ່ນສ້າງສາພັດທະນາ ເພິ່ນມີລັດວິສາຫະກິດຢ່າງອອກໜ້າອອກຕາ ຊິປະຢັດແທ້. ທຳມະດາໄຟຟ້າລາວກະເປັນບໍລິສັດລັດວິສາຫະກິດແນວໜຶ່ງ ກໍຄວນຊິຮູ້ ຄວນຊິເຂົ້າໃຈ ແລ້ວກະເພິ່ນກໍພັດທະນາມາ 49 ປີ 50 ປີແລ້ວ ພໍ່ແມ່ພີ່ນ້ອງເອີຍ. ອັນນີ້ລະເຮົາເຫັນວ່າ ໂອ້ ມັນກໍໂຊກຊະຕາກຳອັນນີ້ ມັນກໍໂພດເດ້. ອັນນີ້ລະສະເໜີໃຫ້ພາກສ່ວນກ່ຽວຂ້ອງໃຫ້ເອົາໃຈໃສ່ໄວທີ່ສຸດ. ແລະອີກອັນໜຶ່ງ ເດືອນໜ້າເດືອນໃນກໍຊິເຂົ້າລະດູແລ້ງ ຊິປີໃໝ່ລາວກໍຊິມາ ມັນຊິຮ້ອນ ຄົນກໍຊິໃຊ້ໄຟຫຼາຍ. ມັນຮ້ອນເດ້ ປີໃໝ່ລາວເດືອນ 4 ເດືອນ 5 ມາແລ້ວກໍຊິຮ້ອນ. ອັນນີ້ລະບັນຫາ ອັນນີ້ເຮົາເຫັນວ່າບັນຫາມັນຈະເກີດຂຶ້ນຂຶ້ນ. ແລະອີກອັນໜຶ່ງ ເຮົາເຫັນໄຟໄໝ້ແຕ່ລະບ່ອນນີ້ ລົດດັບເພີງກໍຊ້າ ອັນໂທຫາເຂົາເຈົ້າກໍຮ້ອງເດ້ ໂທແລ້ວບອກລົດດັບເພີງ ເຂົາເຈົ້າວ່າຊິມານີ້ກໍບັກດົນ ໄຟໄໝ້ຈົນຊິເບິດແລ້ວຈັ່ງຄ່ອຍມາ. ອັນນີ້ເຮົາກໍເຫັນ ໃຜກໍຮູ້ນຳກັນເບິດ. ອັນນີ້ລະສະເໜີໃຫ້ພາກສ່ວນກ່ຽວຂ້ອງ ຫຼືກຳແພງນະຄອນນີ້ແຫຼະ ວ່າເຮັດແນວໃດ ແຕ່ລະເມືອງບໍ ນະຄອນຫຼວງວຽງຈັນມັນມີສີ່ຕົວເມືອງ ກໍຊິຕ້ອງມີລົດດັບເພີງ ລົດດັບເພີງເທົ່າໃດ ຈັກຄັນກໍເວົ້າກັນ. ຊອກງົບປະມານມາຊື້ ຄັນບໍ່ມີກໍຊິໃຫ້ອັນປະຊາຊົນແຕ່ລະຄຸ້ມແຕ່ລະເມືອງບໍ່ຊື້ ຫຼືວ່າກຸ້ມຕົນເອງ ຄືເຮັດທາງຫັ້ນ ຂ້າພະເຈົ້າເຮັດທາງລາງບ່ອນນີ້ກໍວ່າປະຊາຊົນນີ້ມາເຮັດເອງ ເອົາຊີເມັນເອົາຫຍັງມາເຮັດເອງ ລົດດັບເພີງກໍຊິໃຫ້ປະຊາຊົນຊື້ບໍ ຫຼືວ່າແນວໃດ? ອັນນີ້ນີ້ຄວນຄິດ ພໍ່ແມ່ພີ່ນ້ອງເອີຍ. ແລ້ວບັດນີ້ເຮົາມີເຮືອນງາມເນາະ ຂ້າພະເຈົ້າກໍເຫັນຢູ່ ເຈົ້ານາຍລາວກັບຜູ້ທີ່ວ່າຮັ່ງມີດີໄດ້ ຜູ້ທີ່ມີເງິນມີຄຳຖານະດີ ກໍມີເຮືອນງາມແທ້. ບັດນີ້ຄັນມີເຮືອນງາມ ມັນກໍບໍ່ມີຄວາມໝາຍເດ້ ພໍ່ແມ່ພີ່ນ້ອງ. ເອົາຫຍັງ ບັດເກີດໄຟໄໝ້ຢູ່ໃສ ບໍ່ມີລົດດັບເພີງມາມອດ ບັດຊິສ້າງຂຶ້ນມາແລ້ວກໍໄໝ້. ໄຟໄໝ້ນີ້ມັນເປັນການຈິບຫາຍສູນເສຍທີ່ສຸດ ຂອງທີ່ເຮົາມີຄຸນຄ່າ ທີ່ເຮົາຊອກເຮົາຫາມາແຕ່ຕະຫຼອດຊີວິດ ມັນກໍຖືກໄໝ້ເບິດ. ອັນນີ້ມັນການສູນເສຍເດ້ ບໍ່ແມ່ນເລື່ອງອັນນັ້ນເດ້ ເລື່ອງໜັກ ເລື່ອງສຳຄັນທີ່ສຸດ. ຢາກວ່າແນວນັ້ນ ອັນນີ້ກໍແມ່ນທາງອັນພາກລັດແລ້ວ ຫຼືວ່າແຕ່ລະເຂດເມືອງບໍ ຕ້ອງປຶກສາຫາລືແລ້ວ ຢາກໃຫ້ເຫັນຊື້ລົດດັບເພີງມາເພີ່ມອີກແດ່ ຫຼືວ່າແນວໃດມັນຊິມີຄວາມສະດວກ ກໍປຶກສາຫາລືກັນແລ້ວ. ຂ້າພະເຈົ້າລະເຫັນແຕ່ເຈົ້ານາຍລາວ ເຂົາເຈົ້າເວົ້າ ຄືກະແມ່ນແຫຼະ ບໍ່ວ່າເວົ້າແຫຼະ ຜູ້ນຳລາວຜູ້ໃດກໍໄດ້ ລົດມີອັນນ່າ ເຮືອນງາມນີ້ ລົດງາມນີ້ ແລ້ວກະມີດິນຫຼາຍບ່ອນນີ້ ແລ້ວກະມີທຸລະກິດສ່ວນຕົວນີ້ ເປັນຈັ່ງຊັ້ນ ບັດຄົນຮັບໃຊ້ອັນປະຊາຊົນນີ້ລະບໍ່ມີ ຄືຕົວຢ່າງນີ້ແຫຼະ ຫົນທາງກະເປະເພຢູ່ແບບນັ້ນ ແລ້ວກະລົດດັບເພີງນີ້ແຫຼະ ກະບໍ່ມີ ມີກະໜ້ອຍ. ໂຕນີ້ຄວນເອົາໃຈໃສ່ ສູພັດທະນາແຕ່ຕົວເອງ ແຕ່ບຸກຄົນຫຼາຍ ພໍ່ແມ່ພີ່ນ້ອງ ກໍພັດທະນາອັນໃຫ້ປະຊາຊົນໄດ້ຮັບໄດ້ໃຊ້ນຳແດ່. ລົດດັບເພີງນີ້ຄວນມີເພີ່ມຫັ້ນລະ ຢາກວ່າແນວນັ້ນ ໜ້ອຍ ບໍ່ທັນຄວາມຕ້ອງການ. ນີ້ລະຊະຕາກຳ ພໍ່ແມ່ພີ່ນ້ອງ ພວກເຮົາເຫັນສະພາບນີ້ ໂອ້ ເປັນຫ່ວງເດ້ ເປັນຫ່ວງອັນພໍ່ແມ່ພີ່ນ້ອງລາວ. ຢູ່ບ້ານນອກກໍໄໝ້ເດ້ ບໍ່ວ່າແຕ່ໃນເມືອງ. ລາງຄົນເຂົາວ່າເຂົາຕ້ອງຈູດ ເປັນໃຜມາຈູດ ຈູດບໍ່ຈູດກໍຕ້ອງ ມັນຕ້ອງມີພວກສຳຫຼວດ ໄຟຟ້າລາວອອກສຳຫຼວດເບິ່ງ ມັນໄໝ້ຍ້ອນຫຍັງ ເຂົາມາຈູດບໍ່ ຫຼືວ່າກະແສໄຟ ແຕ່ສ່ວນຫຼາຍນີ້ແມ່ນກະແສໄຟເດ້ ຕາມອັນຂ້າພະເຈົ້າເບິ່ງມານີ້ ປະຊາຊົນເຂົາຈົ່ມວ່າເລື່ອງສາຍໄຟເດ້ ມັນໄໝ້ ນີ້ລະ ທີ່ເປັນສາຍໄຟບໍ່ ຫຼືວ່າບ່ອນອັນນັ້ນນະ ຈ່າຍໄຟບໍ່ ຫຼືກົງເຕີໄຟບໍ່ຕ່າງໆ ອັນນັ້ນກໍວິຊາການລາວກໍຄວນຮູ້ລະ ວິຊາການລາວກໍ ຂ້າພະເຈົ້າກໍເຫັນຫຼາຍຄົນຢູ່ ຢູ່ໃນໄຟຟ້າລາວ ຄັນຊິເຮັດກັນ ຄັນຕັ້ງເຮັດແທ້ໆ ຄັນຊິອັນນັ້ນແທ້ນີ້ ມັນກໍຕ້ອງມີງົບປະມານເບິດ ພໍ່ແມ່ພີ່ນ້ອງ ປະເທດເຂົາຈະເລີນນີ້ ໂອ້ຍ ເລື່ອງໄຟຟ້ານີ້ມັນອັນຕະລາຍເດ້ ເຂົາຕ້ອງເອົາລົງດິນເດ້ ອັນນີ້ວິຊາການລາວກໍຮູ້ ຊິເອົາລະບົບໃດມາໃຊ້ ກໍປຶກສາຫາລືກັນເບິ່ງ ໜ້າເປັນຫ່ວງ ຢາກວ່າຈັ່ງຊັ້ນລະ ເອົາ ຂ້າພະເຈົ້າຂໍໂຈະໂຕນີ້ໃຫ້ຄົນອື່ນມີຄຳເຫັນ ຂໍເຊີນ ທ່ານຈັນສີ ທ່ານຈັນສີ ຂອບໃຈທ່ານໄມໂກ ເວົ້າມາກະເລື່ອງໄຟຟ້າທີ່ລັດວົງຈອນນີ້ ຖືກໄໝ້ຖືກຫຍັງຢູ່ທົ່ວປະເທດລາວເຮົານີ້ ມັນກະ ພວກເຮົາກໍໄດ້ຍິນມາແລ້ວ ຂ່າວ ຍາດຕິພີ່ນ້ອງສົ່ງຂ່າວມາໃຫ້ພວກເຮົາກໍ ເຮົາກໍໄດ້ຍິນ ແລ້ວກະມັນເປັນໜ້າເປັນຫ່ວງເປັນໃຍນຳພໍ່ແມ່ພີ່ນ້ອງພາຍໃນປະເທດຊາດບ້ານເມືອງຂອງເຮົາ ເພາະວ່າປັດຈຸບັນນີ້ມັນເປັນຫຍັງ ໄຟມາໄໝ້ເຮືອນ ໄໝ້ຊານ ໄໝ້ເຄຫະສະຖານຕ່າງໆ ບ່ອນສຳຄັນກໍໄໝ້ ຕົວຢ່າງຄືສະພາກໍເດັ່ນ ໄຟກໍໄໝ້ຄືກັນ ຫຼາຍໆບ່ອນທີ່ວ່າໄໝ້ ມັນກໍເປັນຫຍັງ ມັນກໍເປັນຍ້ອນວ່າກົມໄຟຟ້າ ຫຼືວາງສາຍໄຟ ຫຼືວ່າອັນຕ່າງໆຫັ້ນ ມັນບໍ່ຖືກກັນຕາມຫຼັກການຂອງສາກົນຂອງເຂົາເຈົ້າ ແຕ່ວ່າປະເທດຊາດທີ່ເຂົາຈະເລີນ ພວກອັນກົມໄຟຟ້າ ກົມໄຟຟ້າເຂົາເຈົ້າ ເຂົາເຈົ້າເບິ່ງວ່າສະພາບການອັນໄຟຟ້ານີ້ມັນຊິລະ ເວລາມັນເກີດອັນຊັອດເກີດຫຍັງຂຶ້ນມາ ເທົ່ານັ້ນມັນກໍຕ້ອງຄັດອອບເອງ ເພາະວ່າສະວິດຂອງມັນຫັ້ນມັນຄັດອອບເອງ ອັນນີ້ຖ້າວ່າໄໝ້ບ່ອນໃດລະ ໄໝ້ຈົນໝົດແລ້ວກໍຮ້ອງລົດດັບເພີງກໍບໍ່ມີ ບໍ່ມາບ່ອນນັ້ນຈັກເທື່ອ ຈົນວ່າມັນໄໝ້ໝົດແລ້ວ ລົດດັບເພີງຈຶ່ງຄ່ອຍມາ ອັນນີ້ມັນເປັນຫຍັງຄ່ອຍເປັນແນວນັ້ນ ຖ້າວ່າມັນເກີດໄຟໄໝ້ແລ້ວ ພວກກົມໄຟຟ້າຕ້ອງໄປກວດກາເບິ່ງວ່າໄຟຟ້າມັນເກີດຈາກໃສ ດ້ວຍເຫດຜົນອັນໃດ ໃຫ້ມັນຮູ້ຈັກ ແລະໃຫ້ປະຊາຊົນໃຫ້ລະມັດລະວັງ ຄວນແກ້ໄຂແນວໃດ ເພື່ອບໍ່ໃຫ້ມີການໄໝ້ຕໍ່ໆໄປຫັ້ນ ອັນພວກທ່ານຄວນວາງແຜນ ຖ້າວ່າບໍ່ສຶກສາແທ້ ແລ້ວກໍໄປຫາຄວາມຄິດຄວາມເຫັນ ຫຼືວ່າໄປຫາແຕ່ປະເທດບ້ານໃກ້ຄຽງທີ່ເຂົາບໍ່ມີການອັນໄຟໄໝ້ ບໍ່ມີການຮັກສາຄວາມປອດໄພການໄຟຫັ້ນ ມັນກະໄປຮ່ຳໄປຮຽນມາ ຫຼືວ່າສົ່ງຄົນໄປຕິດຕາມ ຫຼືວ່າຈ້າງຄົນເຂົ້າມາກວດກາເບິ່ງວ່າສາຍໄຟສາຍນັ້ນຢູ່ໃນບ້ານໃນເຮືອນໃນບໍລິສັດຕ່າງໆຫັ້ນ ມັນເປັນແນວໃດ ຖ້າວ່າສາຍໄຟບໍ່ດີ ກໍພວກທ່ານກໍໃຫ້ບໍລິສັດເຮັດ ແລ້ວກໍເຮືອນຜູ້ໃດ ຫຼືວ່າບໍລິສັດໃດ ມັນກໍຕ້ອງໃຫ້ເຂົາໃຊ້ຈ່າຍອັນນີ້ໃຫ້ມັນລຽບຮ້ອຍ ຖ້າມັນບໍ່ລຽບຮ້ອຍ ມັນບໍ່ຖືກຕາມຫຼັກການ ກໍບໍ່ຄວນໃຫ້ເປີດໄຟຟ້າຕໍ່ໆໄປ ອັນນີ້ຫຼັກການຂອງຕ່າງປະເທດຂອງເຂົາ ຖ້າວ່າບໍ່ຜ່ານການກວດກາຂອງເຂົາ ເຈົ້າບໍ່ມີສິດໃຊ້ໄຟຢູ່ໃນບ້ານໃນເຮືອນຂອງເຈົ້າ ອັນນີ້ມັນເປັນແນວນັ້ນ ຕາມທີ່ປະເທດເຂົາທີ່ຈະເລີນ ເອົາ ມີຫຍັງເຂົາຕ້ອງມີອະນຸຍາດການກວດກາຊະກ່ອນ ກ່ອນເຈົ້າຈະເຮັດ ເຂົາກໍມາກວດກາເບິ່ງ ຫຼັງຈາກເຮັດແລ້ວ ເຂົາກໍມາກວດກາເບິ່ງ ອັນນີ້ຄວາມປອດໄພມັນໄດ້ແລ້ວ ເຂົາຈຶ່ງອະນຸຍາດປ່ອຍໄຟມາໃຫ້ເຈົ້າໃຊ້ ອັນນີ້ມັນ ຖ້າວ່າພວກທ່ານຍັງຊິເຮັດຢູ່ຄືເກົ່າຫັ້ນ ແປວ່າປະເທດຊາດບ້ານເມືອງນີ້ ແປວ່າເກີດໄຟໄໝ້ ແລ້ວກໍຍາດຕິພີ່ນ້ອງ ຫຼືວ່າຄົນລາວທັງຫຼາຍຫັ້ນ ອາດຈະບໍ່ມີບ້ານຢູ່ເຮືອນເຊົາ ມີບ່ອນໃດກໍ ຈັກໜ້ອຍກໍວ່າເກີດໄຟໄໝ້ ເກີດໄຟໄໝ້ ມັນເກືອບທຸກມື້ທຸກແຂວງແລ້ວ ມັນທຸກໆແຂວງຫັ້ນ ມັນເກືອບທຸກມື້ ອັນນີ້ແຕ່ລະແຂວງລະແຂວງມັນໄໝ້ມື້ລະເທື່ອ ຫຼັງລະຫຼັງຫັ້ນ ຫຼືວ່າມັນຊິເປັນຈຳນວນເທົ່າໃດ ປະຊາຊົນມັນຄວາມເສຍຫາຍເທົ່າໃດ ມັນຖືກເຮືອນປະຊາຊົນ ຖ້າວ່າມັນຖືກເຮືອນຜູ້ນຳຜູ້ນັ້ນ ພວກເສດຖີມີມັ່ງເຂົາເຈົ້າຫັ້ນ ມັນ ພວກທ່ານຊິຮູ້ສຶກແນວໃດ? ອັນນີ້ຢາກໃຫ້ພໍ່ແມ່ພີ່ນ້ອງລາວຫັ້ນ ພາກັນຫວນຄິດຄືນເບິ່ງວ່າ ການໄຟໄໝ້ໄຟນັ້ນ ມັນເກີດມາຈາກໃສ? ໃຫ້ພໍ່ແມ່ພີ່ນ້ອງພິຈາລະນາ ຖ້າມັນບໍ່ຄວນໃຊ້ກໍບໍ່ໃຊ້ ໄຟຟ້ານັ້ນກໍເຮົາ ສະໄໝກ່ອນເຮົາເຮັດແນວໃດ ສະໄໝກ່ອນເຮົາເຮັດແນວໃດ ມີຄວາມປອດໄພແນວໃດ. ອັນນີ້ຢາກໃຫ້ ຖ້າວ່າພາກລັດຍັງເຮັດ ໃຫ້ນັກວິຊາການ ໃຫ້ໄປຮຽນເອົາຄວາມຮູ້ຄວາມຫຍັງມາ ແລ້ວກໍສາຍການວາງສາຍໄຟສາຍນັ້ນມັນອັນຕະລາຍຫຼາຍ ເພາະວ່າປັດຈຸບັນນີ້ ຕ່າງຊາດເຂົາກໍໂຈມຕີວ່າສາຍໄຟຢູ່ປະເທດລາວຫັ້ນຫຍຸ້ງພໍປານໄໝນັ້ນ ບໍ່ຢາກເວົ້າເນາະ. ອັນນີ້ມັນກະເລື່ອງຂອງເພິ່ນ ຖ້າວ່າມັນບໍ່ມີບັນຫາຫຍັງ ມັນກະເປັນການດີ. ອັນນີ້ມັນເກີດໄຟເກີດຫຍັງມາແລ້ວ ລົດດັບເພີງກໍຄວນເອົາໄປໃຊ້ໄປຫຍັງ ແຕ່ວ່າປະຊາຊົນເຂົາເຈົ້າຈົ່ມມາວ່າ ເວລາໄຟໄໝ້ຫັ້ນ ລົດດັບເພີງບໍ່ຄ່ອຍຈະມາ ແຕ່ວ່າຮ້ານອາຫານ ຮ້ານດື່ມ ຮ້ານຫຍັງນີ້ ຂາດນ້ຳຂາດຫຍັງນີ້ ແປວ່າຄັນເຂົາຮ້ອງ ບໍ່ຮອດຊົ່ວໂມງມາສົ່ງໃຫ້ເຂົາແລ້ວ ຍັງບອກເຂົາອີກວ່າ ຄັນພວກເຈົ້າຂາດເຂີນຮ້ອງມາໂລດເດີ. ອັນນີ້ມັນເປັນຫຍັງ ມັນຄ່ອຍເປັນແນວນັ້ນ? ຢາກໃຫ້ອັນພີ່ນ້ອງລາວຢູ່ພາຍໃນປະເທດ ອັນເອົາໄປຄິດເບິ່ງວ່າ ພາກລັດນັ້ນເຮັດນຳພວກທ່ານຖືກຕ້ອງໝົດລະບໍ່? ອັນນີ້ຢາກຂໍຝາກຂໍຝັງນຳພໍ່ແມ່ພີ່ນ້ອງລູກຫຼານລາວຫັ້ນ ໃຫ້ມີຈິດມີໃຈວ່າພາກລັດ ຫຼືວ່າກົມໄຟຟ້າຫັ້ນ ເຂົາເຈົ້າຢາກໃຫ້ເຮືອນຊານຂອງພວກທ່ານໄໝ້ໝົດ ເພາະຈັ່ງສົມໃຈວ່າ ບາງເທື່ອກະໃຫ້ມັນໄໝ້ໃນເຂດນັ້ນ ເພາະວ່ານາຍທຶນຕ້ອງການທີ່ດິນຢູ່ເຂດນັ້ນກໍມີ. ອັນນີ້ມັນຫຼາຍຈັງຫວະ ຄືສະໄໝກ່ອນໆຫັ້ນ ແຕ່ຕະຫຼາດທາດຫຼວງຫັ້ນກໍພາກັນຈູດຖິ້ມຊື່ໆເລີຍ ມັນຍ້ອນຫຍັງ? ກໍຍ້ອນພາກລັດນັ້ນຢາກໄດ້ທີ່ດິນນັ້ນແຫຼະ ໃຫ້ໄຟໄໝ້ແລ້ວກໍດັບເພີງເຂົາກໍບໍ່ດັບ ອັນນີ້ ເພາະວ່າຂ້າພະເຈົ້າຮູ້ດີໂຕນີ້ມັນ ອັນນີ້ຢາກຂໍຝາກຂໍຝັງເນາະ ພໍ່ແມ່ພີ່ນ້ອງລູກຫຼານລາວໃຫ້ເອົາໄປພິຈາລະນາ. ພວກເຮົາເປັນຫ່ວງເປັນໃຍປະເທດຊາດບ້ານເມືອງລາວ ທີ່ວ່າເກີດໄຟໄໝ້ໄຟຫຍັງມານີ້ ກໍມັນເປັນຈຳນວນຫຼາຍແລ້ວເນາະ. ເອົາ ຂໍຂອບໃຈ. ເຈົ້າ ຂໍຂອບໃຈນຳທ່ານຈັນສີ ແລະ ທ່ານໄມໂຄ ແພງດີ. ຕາມການຕິດຕາມຂ່າວໆເລື່ອງໄຟໄໝ້ ແລະກະລົດດັບເພີງຢູ່ໃນ ສປປ ລາວ ປັດຈຸບັນນີ້ ເຮົາກໍໄດ້ຕິດຕາມມາດົນນານແລ້ວ, ຂ້າພະເຈົ້າເອງກໍໄດ້ຕິດຕາມມາດົນນານແລ້ວ ເພາະມີອັນນ່າ ໂດຍສະເພາະເຮົາກໍໄດ້ເຮັດອັນນີ້ອອກຂ່າວນີ້ລະ ຕິດຕາມຂ່າວໆການເຄື່ອນໄຫວຕ່າງໆ ຢູ່ໃນ ສປປ ລາວ ປັດຈຸບັນນີ້. ຂ້າພະເຈົ້ານີ້ຢາກຂໍເວົ້າໃນວົງຈຳກັດທີ່ວ່າ ຢາກຍົກບັນຫານີ້ຂຶ້ນມາຖາມຄະນະຜູ້ບໍລິຫານປະເທດພຸ້ນແຫຼະ ເພາະວ່າແນ່ນອນເພິ່ນມີການສ້າງສາພັດທະນາປະເທດ. ການສ້າງສາພັດທະນາປະເທດນີ້ມັນຕ້ອງມີການວາງແຜນ ຄິດໄລ່ທຸກສິ່ງທຸກຢ່າງ. ການຄິດໄລ່ຫັ້ນກໍແມ່ນການຄວາມປອດໄພຂອງສັງຄົມ. ແນ່ນອນ ການສ້າງສາມັນກໍຕ້ອງຂະຫຍາຍໄປ 50 ປີແລ້ວ ທີ່ເພິ່ນຂຶ້ນກຳອຳນາດ ກໍສ້າງສາເມືອງກໍຂະຫຍາຍອອກເປັນຕົວເມືອງໃຫຍ່. ອັນນີ້ບໍ່ເວົ້າຕົວເມືອງນ້ອຍເດີ ບ້ານນ້ອຍເມືອງນ້ອຍເດີ ເວົ້າແຕ່ຕົວເມືອງໃຫຍ່ລະ ວຽງຈັນ ຫຼວງພະບາງ ສະຫວັນນະເຂດ ປາກເຊນີ້ນະ ເວົ້າແຕ່ເທົ່ານີ້ ຂໍໃຫ້ມັນໄດ້ແຕ່ເທົ່ານີ້. ເມືອງໃຫຍ່ໆນີ້ກໍຕາມມາດຕະຖານແລ້ວຂອງປະເທດທີ່ເຂົາສີວິໄລລະ ເຂົາໄດ້ເບິ່ງໄດ໋ ລະບົບການຂະຫຍາຍບ້ານເມືອງນີ້ ການປຸກເຮືອນປຸກຊານນີ້ ເຂົາເຈົ້າມີແຜນຜັງ ເຂົາເຈົ້າສ້າງຖະໜົນຫົນທາງກວ້າງໃຫຍ່ ລົດແລ່ນໄດ້ ລົດດັບເພີງຫຍັງແລ່ນໄດ້. ສັງຄົມໃດກໍຕາມ ຄືຢູ່ທີ່ອາເມລິການີ້ນະ ຄັນຊິເວົ້າເລື່ອງຄວາມປອດໄພເນາະ ລົດດັບເພີງແລ້ວກໍ ມີແຕ່ຂັ້ນບ້ານພຸ້ນໄດ້ຂຶ້ນເມືອ ທ່ານຜູ້ຕິດຕາມລາຍການຂອງພວກເຮົາ ພີ່ນ້ອງປະຊາຊົນລາວເອີຍ ເຂົາເຈົ້າມີປານນັ້ນພຸ້ນໃດ໋. ແລ້ວກໍມີບາງຄົນຈະມາເວົ້າທ້າທາຍອາເມລິກາວ່າເປັນປະເທດທີ່ບໍ່ຈະເລີນນັ້ນ ອັນນີ້ມັນເລື່ອງໜຶ່ງດອກ ເຈົ້າຢາກເວົ້າ ຂັ້ນບ້ານ ຂັ້ນເມືອງ ຂັ້ນຫຍັງ ເຂົາເຈົ້າມີເບິດໃດ໋. ຂ້າພະເຈົ້າໄດ້ເບິ່ງອັນນ່າ ຢູທູບຫຼາຍເທື່ອລະ ໄຟໄໝ້ເທື່ອໃດກໍ ອັນລົດມາ ເຫັນຕັ້ງແຕ່ໄດ້ຍິນແຕ່ສຽງບັກຫວີດກັບຕຳຫຼວດຫັ້ນ ກັບປະຊາຊົນຫັ້ນ ຮ້ອງຊີ້ຕີນຊີ້ມືໃສ່ກັນ ທ້ວງຄືກັນກັບກົບກີ້ເດືອນນີ້ກໍ ຢາກໃຫ້ໄຟມອດຫັ້ນນະ ມັນເປັນໄປບໍ່ໄດ້ ພີ່ນ້ອງປະຊາຊົນລາວເອີຍ. ອັນເລື່ອງຂອງໝູ່ດັ່ງກ່າວນີ້ກໍ ເຮົາຈະຕ້ອງມີແຜນການຄັກແນ່ເດ້. ເວົ້າໃນສະຖານະມື້ນີ້ ເວົ້າຊະ ເລື່ອງລົດດັບເພີງນີ້ ເຮົາສະເໜີເວົ້ານີ້ໃຫ້ເພິ່ນຊື້ມາໃຊ້ ອັນມາເປັນຕັ້ງຂຶ້ນເພື່ອຮັກສາຄວາມປອດໄພ ອັນນັ້ນໃນສັງຄົມນີ້ ເພິ່ນຊື້ໄດ້ ທ່ານໄມໂຄ ແພງດີ ທ່ານອັນຈັນສີ ເພິ່ນປຸກເຮືອນປາສາດລາຊະວັງນັ້ນ ຫຼັງລະເປັນຮ້ອຍໆລ້ານນັ້ນນະ ເພິ່ນປຸກຂຶ້ນໄດ້. ເພິ່ນຊື້ລົດດັບເພີງສອງສາມຄັນນີ້ມາຕັ້ງໄວ້ແຕ່ລະເຂດ ແຕ່ລະເຂດ ຊິບໍ່ໄດ້ບໍ? ອັນນີ້ເຫັນບໍ່ ແມ່ນການຂາດຄວາມອັນໂປ່ງໃສ ຂາດວິໄສທັດ ຂອງການບໍລິຫານປະເທດເດ້. ສຳລັບເລື່ອງລົດດັບເພີງ, ລົດດັບເພີງຢູ່ສະຫະລັດອາເມລິການີ້ ບໍ່ແມ່ນໃຊ້ແຕ່ລົດດັບເພີງມາ ໄຟໄໝ້ເດ້. ເວລາຄົນເຈັບຄົນເປັນຍ່າງນຳຖະໜົນທາງ ລົ້ມເປັນລົມລົງຫັ້ນນະ ເຂົາເຈົ້າຮ້ອງ 911 ແລ້ວກໍລົດຫັ້ນແລ່ນມາໂລດນະ 5 ນາທີຮອດໂລດໃດ໋. ລົດຫັ້ນນະ 5 ນາທີຮອດໂລດໃດ໋. ບໍ່ແມ່ນວ່າດັບເພີງໄດ້ມາເອົາຄົນນະ ມາຊ່ອຍຄົນນັ້ນນະ. ອັນນັ້ນແມ່ນຄວາມວ່ອງໄວຂອງເຂົາ. ແຕ່ວ່າກໍບໍ່ໃຫ້ວ່ອງໄວປານນັ້ນດອກ. ຄັນເວົ້າແລ້ວຊິວ່າສົມທຽບໃສ່ເພິ່ນວ່າຢູ່ອາເມລິກາລະເວົ້າຂີ້ໂມ້ຂີ້ຄຸຍ ບໍ່ແມ່ນເດີ. ຂ້າພະເຈົ້ານີ້ເວົ້າມີຄວາມຈິງອັນນີ້. ແຕ່ຢາກໃຫ້ສົມທຽບໃຫ້ເຫັນວ່າຄວາມຈະເລີນການພັດທະນາຂອງເຂົາເຈົ້າຫັ້ນ ຄວາມທີ່ວ່າໃຫ້ຄວາມສຳຄັນໃນການປ້ອງກັນສັງຄົມນະ ຄອມມູນິຕີນະ ເຂົາເຈົ້າຫັ້ນໃຫ້ priority ສ່ຳໃດ ເຂົາເຈົ້າຮັກສາປະຊາຊົນສ່ຳໃດ. ບໍ່ມີຫຍັງໃນແຕກຕ່າງກັນທີ່ໃນ ສປປ ລາວ ຄວາມແຕກຕ່າງກັນ ຄຸນຄ່າຂອງມະນຸດຫັ້ນນະ ບໍ່ມີໝົດຢູ່ໃນ ສປປ ລາວ. ປະຊາຊົນນັ້ນປ່ອຍໃຫ້ກຸມຕົວເອງ. ໄຟໄໝ້ແລ້ວກໍເປົ່າບົກຫວີດຕຳຫຼວດນັ້ນ ເປົ່າບົກຫວີດຕັນທາງ ເປົ່າບົກຫວີດໄລ່ຄົນໜີ ຄົນຫຸ້ມມາເບິ່ງ ແລ້ວກໍຮ້ອງໂຮໂຊສະກະ. ຕົວທີສອງມາອີກ ແມ່ນການເວົ້າເລື່ອງ ເຮົາກັບມາເວົ້າເລື່ອງກະແສໄຟຟ້າ ສາຍໄຟຟ້າ. ໄຟມັນກໍເກີດຈາກກະແສໄຟຟ້າແດ່ກໍມີ ລາງເທື່ອກໍເກີດມາແອັກຊີເດັນແບບບໍ່ເກີດຈາກໄຟຟ້າ. ແຕ່ລະບົບສາຍໄຟທີ່ເຮົາເຫັນຮູບທີ່ໃນຢູທູບສົ່ງອອກມານະ ຫຼາຍເທື່ອເດ້ ບໍ່ແມ່ນສາມເທື່ອສີ່ເທື່ອເດ້ ຫຼາຍສິບເທື່ອເດ້ ຫຍຸ້ງກັນຢູ່. ອັນເຄືອຢານາງຫັ້ນນະ ຍັງບໍ່ຫຍຸ້ງເທົ່າສາຍໄຟຟ້າຢູ່ໃນ ສປປ ລາວ. ຕາມແມ່ໂກ້ເພັງດີ ທ່ານຈັນສີ ແມ່ນບໍ່? ແມ່ນແລ້ວ ແມ່ນແລ້ວ. ປານນັ້ນເພິ່ນລະວ່າ ອັນນີ້ລະ ໄຟຟ້າເພິ່ນວ່າ ເພິ່ນເວົ້າຢູ່ໃນຢູທູບວ່າແຮງສູງ ແລ້ວກໍໃຊ້ຫຼາຍ ແລ້ວເປີດໄຟແຮງ. ໂອ້ຍ ອັນນັ້ນແມ່ນຄຳເວົ້າທີ່ວ່ານອກກົດເກນໄປແລ້ວ. ໄດ້ຍິນວ່າບໍລິສັດໄຟຟ້າ ຟັງເດີ ເຂົາຊິຕັດບໍ່ໃຫ້ລາວໃຊ້ໄຟຟ້າ ແມ່ນພວກນາຍທຶນນັ້ນ ເຈົ້າຂອງອັນຫາອັນນັ້ນ ເຂື່ອນນ້ຳໄຟຟ້າຊ່ຳໃດ ເຫັນບໍ່? ມີການຖົກຖຽງກັນ ກໍໃຫ້ປະຊາຊົນລາວຮູ້ຈັກເອົາ. ກໍໝາຍຄວາມວ່າເຂື່ອນໄຟຟ້າກໍບໍ່ແມ່ນລັດຖະບານລາວເປັນເຈົ້າຂອງຊ້ຳ ຍັງເປັນໜີ້ເຂົາຢູ່ ຍັງໄປທ້າທາຍບອກວ່າໃຫ້ເຂົາມາມ້າງເອົາເຂື່ອນກັບຄືນປະເທດເຂົາຊະ. ອັນນີ້ກໍເປັນເລື່ອງໜຶ່ງອີກ ອັນນີ້ກໍນອກປະເດັນໄປແລ້ວ ແຕ່ວ່າຢາກເວົ້າໃນຈັງຫວະທີ່ໄຟໄໝ້ແລ້ວບໍ່ມີຄວາມສາມາດຊິມອດນີ້ນະ. ໃນຢູທູບ ລົດດັບເພີງແລ່ນໄປແລ້ວ ໄປຈອດແລ້ວກໍຍັງບໍ່ຖືກເບື້ອງນະ ດຶງສາຍນ້ຳລົງມາ ນ້ຳຍັງບໍ່ມີ. ອ້າວ ນ້ຳຂອງໄຫຼຢູ່ ຜ່ານຢູ່ 24 ຊົ່ວໂມງເດ້ ເພິ່ນບໍ່ໄດ້ໄປຕັດ ເພິ່ນບໍ່ໄດ້ໄປດູດຂຶ້ນບໍ່ ຫຼືວ່າເພິ່ນບໍ່ໄດ້ຕຽມພ້ອມບໍ່? ອັນນີ້ມັນກໍເປັນເລື່ອງການຂາດຕົກບົກຜ່ອງແນວໜຶ່ງອີກ ໃນການຝຶກອົບຮົມ ແລ້ວກໍສ້າງບຸກຄະລາກອນກ່ຽວກັບຄວາມປອດໄພນີ້ເດ້. ຢູ່ໃນປະເທດສີວິໄລແລ້ວ ເຂົາເຈົ້າຖືເອົາເປັນເລື່ອງຈິງເລື່ອງຈັງແທ້ໆເດ້. 911 ນີ້ ໄຟຟ້ານີ້ 24 ຊົ່ວໂມງໃດ໋ ບໍ່ແມ່ນຮ້ອງຕາມເວລາໃດ໋ ຮ້ອງລະຊົ່ວໂມງໜຶ່ງຍັງບໍ່ມາ ມາແລ້ວຈອດລົດກໍບໍ່ຖືກເບື້ອງ ແລ້ວກໍຢືນຊຶ້ງກັນເບິ່ງຊື່ໆ ແລ້ວຕຳຫຼວດກໍເປົ່າຫວີດ ຫວີດໃຕ້ຫວີດເໜືອກັນ ນ້ຳກໍບໍ່ເປີດ ບໍ່ໃສ່ ມັນຊິເປີດນ້ຳຫາບໍ່ມີນ້ຳ ເຫັນບໍ່? ມັນບໍ່ຖາມນ້ຳຢູ່ໃນບ້ານນັ້ນມີບໍ່? ລະບົບນ້ຳປະປາມີບໍ່? ລະບົບນ້ຳປະປາ ອັນນີ້ຢູ່ເມືອງອາເມລິການີ້ ຢູ່ບ້ານນອກນະ ເຂົາເຈົ້າຮອດມີເຖິງຮຽບຮ້ອຍເລີຍ ເຂົາເຈົ້າຕັ້ງອັນເຮັດ ຮ້ອງວ່າພາສາຝຣັ່ງ château d'eau ນະ ອ່າງນ້ຳມັນເອົາໄວ້ນະ ເຂົາເຈົ້າມີ ກອກໄວ້ເປີດແລ້ວໄຫຼອອກ ໃຊ້ໄດ້ຕາມສະບາຍໂລດ ຢູ່ຂັ້ນບ້ານເດີ ອັນນີ້ນະ ຢູ່ສະຫະລັດອາເມລິກາ ບອກໃຫ້ຟັງໄດ້ເທົ່ານັ້ນ. ຂ້າພະເຈົ້າກໍມີແຕ່ເທົ່ານັ້ນລະ ຢາກເວົ້າແຕ່ເທົ່ານັ້ນລະ ອັນເລື່ອງກ່ຽວກັບອັນໄຟໄໝ້ນີ້ ຄັນຍັງເປັນຈັ່ງຊີ້ຢູ່ນີ້ ຕໍ່ໄປນີ້ກໍຄືເກົ່າລະ ເກີດຂຶ້ນເມື່ອໃດ ເປົ່າບົກຫວີດໄລ່ກັນ ແລ້ວກໍຄົນກໍແລ່ນມາເບິ່ງ ແລ້ວກໍຮ້ອງໂຮໂຊສະກະ ຮ້ອງຂຶ້ນລະ ຄືກັນກໍຮ້ອງທ້ວງອັນກົບກີ້ເດືອນນັ້ນ ໃນຕາເວັນນັ້ນ ບໍ່ ຕາເວັນນັ້ນນະ ມັນບໍ່ມີທາງຊ່ອຍໄດ້ດອກ. ຝາກໄວ້ເທົ່ານັ້ນ ໃຫ້ຄິດເອົາ ຄະນະບໍລິຫານປະເທດ ຄັນວ່າພວກທ່ານສະຫຼາດສ່ອງໃສ ພະລາຊະວັງທີ່ພວກທ່ານປຸກຂຶ້ນນະ ລູກຫຼານທ່ານປຸກຂຶ້ນນັ້ນນະ ແບ່ງເງິນນັ້ນນະ ໄປຊື້ລົດໄຟແລ້ວກໍມາຕັ້ງຢູ່ຂ້າງບ້ານ ຢູ່ຂ້າງຄຸ້ມມັນ ມັນຈະໄດ້ຜົນປະໂຫຍດ ແລະກໍຊ່ອຍປະຊາຊົນສ່ວນຫຼາຍກໍຊິໄດ້ຮັບຜົນປະໂຫຍດນຳກັນ ເພື່ອຄວາມປອດໄພ. ຂໍຂອບໃຈ. ທ່ານກໍມີຫຍັງຕໍ່ໄປ? ກ່ອນຊິໄປປະເດັນອື່ນ ຢາກຂໍເພີ່ມໜ້ອຍໜຶ່ງ ຂໍມີຄຳເຫັນໜ້ອຍໜຶ່ງ ຢາກຂໍເວົ້າແນວນີ້ ຢາກເວົ້າເລື່ອງອັນລັດຖະບານນີ້ນະ ບໍລິການຮັບໃຊ້ປະຊາຊົນ ພໍ່ແມ່ພີ່ນ້ອງ ແລະ ຢາກໃຫ້ປະຊາຊົນລາວນີ້ຮູ້ນຳກັນ ຄືພວກເຮົານີ້ກໍແມ່ນຢູ່ຕ່າງປະເທດ ກໍມາຢູ່ຫຼາຍຟ້າຫຼາຍປີລະ ກໍຢາກເວົ້າໃຫ້ຟັງ ເລື່ອງລັດຖະບານນີ້ນະ ບໍລິການ ຫຼື ຮັບໃຊ້ປະຊາຊົນນີ້ນະ ໂຕນີ້ລະ ມັນຊັດເຈນບອກວ່າລັດຖະບານຫັ້ນເອົາໃຈໃສ່ບໍ່. ລັດຖະບານນີ້ເຮັດແທ້ທຳຈິງບໍ່? ມັນຢູ່ຫັ້ນ ແມ່ນເລື່ອງການຮັບໃຊ້ເດ້ ແມ່ນອັນນ່າ ແມ່ນລັດຖະບານຕ້ອງຮັບໃຊ້ປະຊາຊົນ. ລັດຖະບານຮັບໃຊ້ປະຊາຊົນແນວໃດ? ໜຶ່ງ ກໍເລື່ອງອັນນ່າ ເລື່ອງໂຮງໝໍນີ້ ການເຈັບການເປັນນີ້. ສອງມາກໍຄືໜ້າທີ່ຕຳຫຼວດນີ້ ເວລາມີເຫດການ ເຫັນບໍ່? ແລ້ວກໍສາມມາລົດດັບເພີງນີ້ ອັນນີ້ມັນສຳຄັນທີ່ສຸດ ມີເຫດການຕ້ອງໄປຮັບໃຊ້ປະຊາຊົນໃຫ້ມັນທັນເວລາ. ປະເທດທີ່ເຂົາຈະເລີນນີ້ ກໍບໍ່ວ່າແຫຼະ ນີ້ຄືຢູ່ສະຫະລັດອາເມລິການີ້ ໄວທີ່ສຸດ ພໍ່ແມ່ພີ່ນ້ອງ. ແລະແຕ່ລະຄຸ້ມບ້ານຄຸ້ມເມືອງນີ້ນະ ເຂົາມີເບິດ ບ່ອນນັ້ນ ບົດຍາມຕຳຫຼວດບໍ ບ່ອນຕຳຫຼວດບໍ ຫຼືວ່າໂຮງໝໍບໍ ໂຮງຮຽນບໍ ໄປສະນີບໍ ອັນນີ້ ລົດດັບເພີງບໍ ຊີ້ ມັນສະດວກ. ເພາະວ່າແລ້ວ ອັນນີ້ກໍແມ່ນວຽກລັດຖະບານ ລັດຖະບານເຮັດໄດ້ ອັນນີ້ມັນຕ້ອງມີເງິນ ພໍ່ແມ່ພີ່ນ້ອງ ລັດຖະບານຕ້ອງມີເງິນເດ້. ບັດນີ້ມາເບິ່ງເລື່ອງການຮັບໃຊ້ອັນຂອງລາວນີ້ດູ ອັນຄັນແມ່ນວຽກລັດຖະບານທີ່ໄດ້ ອັນທີ່ໄປຮັບໃຊ້ປະຊາຊົນນີ້ແມ່ນຍາກ ຝືດທີ່ສຸດ. ບັດສຳລັບບຸກຄົນຕົວເອງຊັ້ນ ໂອ້ ຄວາມສະດວກບໍ່ແມ່ນຂອງງ່າຍ ເຮືອນຊານລົດລາງຫຼູຫຼາ ອັນນັ້ນມັນພັດທະນາແຕ່ສ່ວນບຸກຄົນ. ອັນນີ້ເວົ້າມາເພື່ອຢາກຝາກຫາໃຫ້ຜູ້ນຳມັນຄຶດຄືກັນ ບໍ່ແມ່ນຊິເອົາແຕ່ໂຕສ່ວນຕົວເດ້ ມັນຕ້ອງເອົາປະຊາຊົນເປັນໃຫຍ່. ອັນນັ້ນລະເຂົາຈຶ່ງວ່າ ອັນວ່າພັກນຳພາປະຊາຊົນເປັນເຈົ້າ ອັນລາວເວົ້າຊື່ໆ ແຕ່ປະຕິບັດພາກເຮັດບໍ່ໄດ້. ແຕ່ອັນເລື່ອງນີ້ຂ້າພະເຈົ້າເຄີຍເວົ້າ ອາເມລິກາເຂົາເຮັດແລ້ວ ເຂົາເຮັດໄດ້ດີທີ່ສຸດ ເລື່ອງລັດຖະບານການຮັບໃຊ້ປະຊາຊົນເຮັດໄດ້ດີ ອັນນີ້ຂ້າພະເຈົ້າຢາກວ່າຈັ່ງຊັ້ນລະ. ເອົາ ອັນນ່າ ມີຫຍັງທ່ານວັນລັງ ຄັນບໍ່ມີຫຍັງລະ ເຮົາກໍຊິໄປ ອັນນ່າ ພາກທີສອງເດ້ ປະເດັນທີສອງເດ້ນີ້. ໂອເຄ ບັນຍາກາດ ແມ່ນແລ້ວ ທ່ານເວົ້າຖືກແລ້ວ. ອັນນ່າ ເລື່ອງອັນນີ້ມັນສະແດງອອກເຖິງຄວາມ ອັນນ່າ ບ່ອນພ່າຍແພ້ເດ້ ຄວາມບໍ່ຕຽມພ້ອມຂອງລັດຖະບານຫັ້ນແຫຼະ ທີ່ວ່າບໍ່ໃຫ້ຄວາມສົນໃຈຄວາມປອດໄພ ເບິ່ງແຍງປະຊາຊົນ ອັນນີ້ແຈ້ງຂາວເດ້ນີ້. ອັນນີ້ແຈ້ງຂາວທີ່ສຸດ ເຮົາເບິ່ງ ເຮົາຮູ້ຈັກ ເຮົາເຂົ້າໃຈ priority ນະ ເລື່ອງຄວາມປອດໄພຂອງປະຊາຊົນນັ້ນ ເພິ່ນບໍ່ໄດ້ຖືເລີຍ. ແທນທີ່ ຄືທ່ານເວົ້ານະ ຂ້າພະເຈົ້າເວົ້ານີ້ ປຸກເຮືອນຂຶ້ນເປັນຫໍປາສາດລາຊະວັງ ແຕ່ວ່າຫາກວ່າໄຟໄໝ້ມາແລ້ວ ອັນນັ້ນ ບໍ່ມີລົດດັບເພີງນີ້ ອັນນີ້ມັນກໍເລື່ອງກ່ຽວກັບຄວາມເສຍສະຫຼະຂອງລັດຖະບານ ການເປັນຫ່ວງເປັນໃຍ ທີ່ວ່າເພິ່ນເວົ້າຢູ່ ເພິ່ນວ່າເປັນຫ່ວງເປັນໃຍກໍຕໍ່ນີ້ກໍພີ່ນ້ອງປະຊາຊົນລາວທຸກຊົນເຜົ່າພຸ້ນເດ້ ເພິ່ນເວົ້າໜັກເຂົ້າໄປອີກ ບໍ່ຕ້ອງຊົນເຜົ່າດອກ ຫຼືເອົາແຕ່ວຽງຈັນຫັ້ນນະ ຫຼວງພະບາງ ປາກເຊ ສະຫວັນນະເຂດ ເມືອງໃຫຍ່ ຄຳມ່ວນຫັ້ນນະ ເທົ່ານັ້ນນະ ບໍ່ເອົາບ້ານນັ້ນບ້ານນີ້ດອກ ໃຫ້ມັນໄດ້ເບິ່ງດູ. ເຮົາມີປະເດັນໃໝ່ຕໍ່ໄປເນາະ. ໂອເຄ ປະເດັນໃໝ່ຕໍ່ໄປນີ້ກໍສຳຄັນເດ້ ກໍເປັນຂ່າວຄຶກ ອັນນ່າ ຄຶກໂຄມກັນລະ ອອກມາຢູ່ໃນຢູທູບ ແມ້ຕັ້ງແຕ່ລັດຖະບານເອງກໍຍັງເວົ້າ ວິທະຍຸເອເຊຍເສລີກໍໄດ້ນຳສະເໜີ ກ່ຽວກັບເພິ່ນເອົາທະຫານມາໝູນໃຊ້ ອັນນ່າ ມາເປັນຄູສອນ ອັນ ແທນຄູສອນ ອັນ ອາສາທີ່ມີບັນຫາຢູ່ໃນລາວປັດຈຸບັນນີ້ນະ ມີຈັ່ງໃດກໍ ທ່ານໄມໂຄຣເພັງດີ ເຮົາມີຄລິບແມ່ນບໍ່? ທ່ານຈະເປີດບໍ່? ໂອເຄ ໂອເຄ ຂໍເຊີນ ຂໍຄວາມຮ່ວມມື ເປີດເລີຍ ຊິໄປພາກນີ້ ມາຟັງຄລິບນຳກັນຊະກ່ອນ ພໍ່ແມ່ພີ່ນ້ອງ ແລ້ວເຮົາຈຶ່ງມາວິເຄາະ ຊິເປີດຄລິບໃຫ້ຟັງຊະກ່ອນ. ຫຼາຍພາຍໃນ ສປປ ລາວ ກຳລັງວິພາກວິຈານເຖິງນະໂຍບາຍຂອງພັກລັດຖະບານ ທີ່ນຳເອົາທະຫານມາເຮັດໜ້າທີ່ແທນຄູທີ່ລາອອກ ເພາະໄດ້ຮັບຜົນກະທົບຈາກວິກິດເສດຖະກິດການເງິນຂອງປະເທດ ຈົນນຳມາເຊິ່ງຄູຫຼາຍຄົນ ໂດຍສະເພາະບັນດາຄູອາສາ ເກີດມີບັນຫາລາຍຮັບບໍ່ພຽງພໍກັບລາຍຈ່າຍ ທີ່ນັບວັນລາຍຈ່າຍຈະປັບໂຕເພີ່ມສູງຂຶ້ນ. ອີກດ້ານໜຶ່ງ, ສື່ຂອງທາງການລາວກໍອອກມາຍ້ອງຍໍພັກລັດຖະບານວ່າ ການມີນະໂຍບາຍນຳເອົາທະຫານມາສອນແທນຄູທີ່ຂາດຫາຍໄປນັ້ນ ແມ່ນຖືເປັນການຫັນປ່ຽນທິດທີ່ຖືກທາງ, ເປັນການແກ້ໄຂບັນຫາທີ່ຖືກຈຸດຂອງພັກລັດຖະບານ ທີ່ຖືເອົາຄວາມສຳຄັນຂອງການສຶກສາມາກ່ອນກ້າວໜຶ່ງ. ໃນວັນທີ 1 ມີນາ ປີ 2025 ທ່າມກາງສຽງວິພາກວິຈານຈາກສັງຄົມ ຢູ່ຕາມສື່ສັງຄົມອອນລາຍ ທີ່ມີຕໍ່ນະໂຍບາຍຂອງພັກລັດຖະບານ ທີ່ນຳເອົາທະຫານທີ່ຮຽນຈົບໃນລະດັບຊັ້ນ ມ.ຕົ້ນ ແລະ ຮຽນຈົບໃນລະດັບຊັ້ນ ມ.ປາຍ ມາຝຶກອົບຮົມເປັນຄູ ເພື່ອສອນແທນຄູທີ່ລາອອກ. ໜັງສືພິມລາວພັດທະນາ, ໜັງສືພິມຊື່ດັງຂອງ ສປປ ລາວ ໄດ້ອອກບົດຄວາມມາຍ້ອງຍໍພັກລັດຖະບານລາວ ໃນຫົວຂໍ້ ເກົ້າຖືກບ່ອນຄັນ, ຫັນໃຫ້ຖືກທິດ, ເອົາການສຶກສາໄປກ່ອນກ້າວໜຶ່ງ. ໂດຍບົດຄວາມທີ່ໜັງສືພິມຊື່ດັງໄດ້ນຳສະເໜີ ແມ່ນມີໃຈຄວາມສຳຄັນວ່າ ໃນອາທິດທີ່ຜ່ານມາ ໄດ້ເຫັນຂ່າວກະຊວງສຶກສາທິການ ຮ່ວມກັນກັບກະຊວງປ້ອງກັນປະເທດ ຈັດຝຶກອົບຮົມວິຊາການຄູໄລຍະສັ້ນ 69 ຊົ່ວໂມງ ໃຫ້ກັບບັນດາທະຫານນັກຮົບ ທີ່ຈະໄປເຮັດໜ້າທີ່ຊ່ວຍສອນນັກຮຽນໃນລະດັບຊັ້ນປະຖົມ ຢູ່ໃນເຂດຫ່າງໄກສອກຫຼີກ ປະຈຳປີ 2025 ຫາປີ 2026. ນີ້ຄືບາດກ້າວທຳອິດທີ່ມີການຫັນເອົາທະຫານນັກຮົບຖືປືນມາຈັບປຶ້ມຕຳລາສອນນັກຮຽນ, ເຊິ່ງຖືເປັນມິຕິໃໝ່ທີ່ບໍ່ເຄີຍມີມາກ່ອນຕະຫຼອດໄລຍະເວລາເກືອບ 50 ປີທີ່ຜ່ານມາ ໃນຍຸກຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຕໍ່ກັບການແກ້ໄຂບັນຫາການຂາດແຄນຄູ ແລະ ການແກ້ໄຂບັນຫາຄູອາສາທີ່ເຮັດໜ້າທີ່ສອນມາຫຼາຍປີ ແຕ່ບໍ່ໄດ້ເຂົ້າເປັນລັດຖະກອນຕາມຄວາມໃຝ່ຝັນຂອງຕົນ, ການທີ່ກະຊວງສຶກສາທິການຈັບມືກັບກະຊວງປ້ອງກັນປະເທດ ເພື່ອແກ້ໄຂບັນຫາດັ່ງກ່າວ ແມ່ນຖືເປັນການເກົ້າຖືກບ່ອນຄັນ, ຫັນໃຫ້ຖືກທິດ ທີ່ຈະເຮັດໃຫ້ພະນັກງານຂອງພາກລັດສາມາດເຮັດໜ້າທີ່ໄດ້ຫຼາຍວຽກງານ. These features from Robinhood Gold are too good not to share. Get a 4% APY with Robinhood Gold, which is much higher. ໂອເຄ ເອົາ ພໍ່ແມ່ພີ່ນ້ອງລາວກໍໄດ້ຟັງຄລິບແລ້ວ ທີ່ມີແນວຄິດແນວໃດເນາະ ຕາມບັນດາຂ່າວເພິ່ນເວົ້າມານີ້ ຫຼືວ່າຄລິບເວົ້າມານີ້ ພໍ່ແມ່ພີ່ນ້ອງລາວກໍຊິຮູ້ຈັກແລ້ວ ເພາະວ່າເລື່ອງມັນກໍເກີດຂຶ້ນຢູ່ໃນ ສປປ ລາວແຫຼະ. ເພິ່ນນີ້ຊິເອົາທະຫານຫັ້ນມາເປັນອັນນະ ນາຍຄູສອນ ເວົ້າງ່າຍໆຊະ ແລ້ວກໍມີການກະຊວງອັນນະ ປ້ອງກັນປະເທດນີ້ ປ້ອງກັນຊາດນີ້ລະ ແລ້ວກໍກະຊວງສຶກສານີ້ ເພິ່ນມີການປະຊຸມກັນ ແລ້ວກໍຊິເອົາອັນນະ ພວກທະຫານທີ່ຮຽນນັ້ນຈົບ ເອົາ ມ.1 ບໍ ຕົ້ນກໍຮອດ ມ.6 ພວກອັນນີ້ລະຊິເອົາໄປຝຶກອົບຮົມຮຽນນັ້ນ 69 ຊົ່ວໂມງ ຝຶກອົບຮົມ 69 ຊົ່ວໂມງ ແລ້ວກໍຊິເອົາອອກໄປສອນແທນນາຍຄູອັນອາສາສະໝັກທີ່ອອກໄປຫັ້ນກໍ ອັນນີ້ເລື່ອງນີ້ກໍ ຂ້າພະເຈົ້າໄດ້ຍິນອັນນີ້ ໄດ້ເຫັນອັນນີ້ ຂ້າພະເຈົ້າຄຶດພໍ້ ອັນນີ້ບໍ່ຮອດນີ້ ຂ້າພະເຈົ້າຂໍເວົ້າຄືນໜ້ອຍໜຶ່ງຊະ. ຂ້າພະເຈົ້າຄຶດເຫັນຢູ່ສະພາບຫວຽດນາມ ໃນສະໄໝຂ້າພະເຈົ້າໄປຮຽນຢູ່ຫວຽດນາມ ຢູ່ຮ່າໂນ້ຍ 1975 ພຸ້ນລະ ຂ້າພະເຈົ້າເຫັນ ອັນນີ້ແມ່ນລະບົບເອົາຂອງຫວຽດນາມມາໃຊ້ ແມ່ນຖືກທີ່ສຸດ ຄືກັນເບິດ. ບັດນີ້ຂ້າພະເຈົ້າຊິຂໍເວົ້າເລື່ອງຂອງຫວຽດນາມມາເວົ້າໃຫ້ຟັງສາກ່ອນຊະໜ້ອຍໜຶ່ງ ເພາະວ່າຂ້າພະເຈົ້າໄດ້ໄປເຫັນແລ້ວ ໄດ້ໄປເຫັນໄດ້ໄປຜ່ານແທ້. ສະໄໝຢູ່ 1977 ທີ່ວ່າຈີນລຸກລານຫວຽດນາມຢູ່ພາກເໜືອຂອງຫວຽດນາມຫັ້ນ ຈີນໄດ້ໃຊ້ກຳລັງມາຕີສາມແຂວງຂອງຫວຽດນາມ ມີອັນນ່າ ລາງເຊີນ, ເກົາບັງ, ວິງຟູ ຂ້າພະເຈົ້າຈື່ຢູ່. ນາຍຄູທີ່ສອນດີໆຢູ່ມະຫາວິທະຍາໄລນີ້ ໂຮງຮຽນໄດ້ພັກເດ້. ນາຍຄູນີ້ ເຂົາເຈົ້າໄປຈັບປືນຕໍ່ສູ້ກັບສັດຕູ ເວລານັ້ນກໍ ແລ້ວບັດນີ້ຫັ້ນ ຂ້າພະເຈົ້າມາເຫັນອັນລາວທີ່ເຮັດຈັ່ງຊີ້ນີ້ ມັນກໍຄ້າຍໆຄືກັບຫວຽດນາມເດ້ ລະບົບລະວ່າຈັ່ງຊັ້ນ. ລະໃຫ້ຄິດບອກວ່າສະພາບເຮົາດຽວນີ້ນະ ລາວບໍ່ມີສົງຄາມລະ ເວົ້າງ່າຍໆຊະ ເບິດຍຸກລະ ບໍ່ມີການສົງຄາມ ບໍ່ມີການຂ້າຟັນລັນແທງກັນແລ້ວ. ລະກະລາວກໍພັດທະນາມາໄດ້ 49 50 ປີລະ ສັງຄົມລາວກໍອຸດົມສົມບູນ ຮັ່ງມີ ການຢູ່ການກິນ ການໃຊ້ການຈ່າຍນີ້ ບໍ່ແມ່ນເດ້ຄົນລາວນີ້ ເບິ່ງດູ ຮັ່ງມີໄດ້ ການໃຊ້ຈ່າຍຂອງເຂົານີ້ ເຂົາມາພີ້ແຫຼະ ມາອຸດອນ ຂອນແກ່ນ ມາປະເທດໄທພີ້ເບິດ. ອັນນີ້ເຮົາເບິ່ງແດ່ ອັນນີ້ ລະດັບການເປັນຢູ່ກັນຂອງປະຊາຊົນລາວນີ້ ເປັນຫຍັງບາດມາຮອດນີ້ ຄືໄດ້ຍິນວ່າຊິເອົາ ເພິ່ນຊິເອົານາຍທະຫານນີ້ໄປສອນແທນຄືນ? ໂອ້ ມັນກໍໂພດແລ້ວ ມັນຊິກັບຄືນໄປຍຸກໄຫ ຍຸກຫີນໝົດເດ້ ພໍ່ແມ່ພີ່ນ້ອງ. ເພາະສະນັ້ນມັນບໍ່ກ້າວໜ້າເດ້ ພໍ່ແມ່ພີ່ນ້ອງ. ເພາະວ່າທະຫານເນາະ ເຂົາກໍຮຽນຈົບ ຮຽນໄດ້ແຕ່ຂະໜາດ ມ.1 ຫຼື ມ.6 ເທົ່ານັ້ນ ລະຊິເອົາພວກນີ້ນະໄປຝຶກອົບຮົມ ຫຼືໄປເປັນນາຍຄູສອນນີ້ ມັນບໍ່ຖືກຕ້ອງ ພໍ່ແມ່ພີ່ນ້ອງ. ຄັນຊິເວົ້າເລື່ອງອັນການ ອັນນາຍຄູແທ້ໆນີ້ ເບິ່ງ ຂ້າພະເຈົ້າຊິຂໍເວົ້າຂອງຄູລະບອບເກົ່າຊະ ແຕ່ 1975 ນີ້ ຄືອັນດົງໂດກຫັ້ນ ເຂົາເຈົ້າຮຽນແທ້ເດ້ ເປັນນາຍຄູ ເປັນສະເພາະ ເປັນໂປຣເຟສຊັນນໍ ເປັນວິຊາຊີບຂອງເຂົາເຈົ້າແທ້ໆ. ເຂົາເຈົ້າຮຽນດ້ານການສິດສອນ ຫຼືວ່າພາສາຝຣັ່ງກໍເປດາໂກຊີລະ. ຜູ້ໃດເປັນອາຈານເກົ່າ ໄດ້ຮຽນຮູ້ຈາກດົງໂດກ ຊິຮູ້ດີວ່ານາຍຄູນີ້ເຮັດຫຍັງ ມີໜ້າທີ່ເຮັດຫຍັງ ສິດສອນແນວໃດ ເຂົາເຈົ້າຮຽນໝົດ. ອັນນັ້ນແມ່ນວິຊາສະເພາະເຂົາເຈົ້າ. ບັດນີ້ເຮົາມາເບິ່ງອັນ ສປປ ລາວ ທີ່ກຳລັງເຮັດນີ້ ຂ້າພະເຈົ້າວ່າເພິ່ນນີ້ນະ ຢາກປະຢັດເງິນແດ່ ແລ້ວກໍເງິນພາກລັດກໍບໍ່ມີແດ່ ເວົ້າຊື່ໆນີ້ຊະ ກໍເລີຍໝູນໃຊ້ ເຮັດຢູ່ ເຮັດໄດ້ ແຕ່ວ່າຄຸນນະພາບມັນບໍ່ໄດ້ ຄຸນນະພາບການສຶກສານີ້ບໍ່ໄດ້. ມັນບໍ່ແມ່ນນາຍຄູແທ້ເດ້. ນາຍທະຫານເຂົາກໍຮຽນແຕ່ວິຊາສະເພາະທະຫານເຂົາເຈົ້າ ເລື່ອງການຕໍ່ສູ້. ນີ້ເຫັນບໍ່ ຄືຂ່າວເຂົາເຈົ້າກໍວ່າທະຫານຈັບປືນແລ້ວຊິມາຈັບປຶ້ມ ມັນກໍ ໂອ້ ມັນບໍ່ກ້າວໜ້າເດ້ດຽວນີ້. ອັນນີ້ວ່າເພິ່ນວ່າຊິເອົາອັນການສຶກສາໄປຢູ່ກ່ອນກ້າວໜຶ່ງ ອັນນີ້ມັນຖອຍຫຼັງ. ມັນບໍ່ໄປກ່ອນກ້າວໜຶ່ງເດ້ ມັນຖອຍຫຼັງຊ້ຳ. ນີ້ລະສຽງວິພາກວິຈານປະຊາຊົນລາວນີ້ ເຂົາເຈົ້າບໍ່ເຫັນດີ ແລ້ວກໍບໍ່ມີຜູ້ໃດເຮັດ ປະເທດໃດເຮັດ ເຂົາເຮັດແບບນີ້. ຄັນປະເທດເຈົ້າຖືກຢູ່ສົງຄາມນີ້ແມ່ນຢູ່ ອັນນີ້ແມ່ນຫຍັງ ມັນບໍ່ມີສົງຄາມແລ້ວ ຄວນຊິພັດທະນາ. ອັນນີ້ມັນບໍ່ພັດທະນາເດ້ ພໍ່ແມ່ພີ່ນ້ອງ ມັນບໍ່ພັດທະນາເດ້. ທຳມະດາກະຊວງສຶກສານີ້ເປັນກະຊວງສຳຄັນທີ່ສຸດ ເປັນສຳຄັນທີ່ສຸດ ເພາະວ່າເອົາການສຶກສາ ເອົາການຮຽນຮູ້ ປະເທດທີ່ຈະເລີນໄດ້ກໍແມ່ນເລື່ອງການສຶກສາ. ອັນນີ້ລະ ຂ້າພະເຈົ້າໄດ້ຟັງອັນນີ້ ໂອ້ ມັນລະຕົງກັນຂ້າມ. ເປັນຫ່ວງເດ້ພໍ່ແມ່ພີ່ນ້ອງ ເປັນຫຍັງຊິເຮັດບໍ່ໄດ້ ເວົ້າຊື່ໆນີ້ລະ ກະຊວງສຶກສາ. ກະຊວງສຶກສານີ້ ທຳມະດາລະ ພາກລັດກໍຕ້ອງທຸ່ມເງິນ ໃຫ້ເງິນ ໃຫ້ງົບປະມານເຂົາເຈົ້າ ມັນຈະຄ່ອຍມີນາຍຄູ. ອັນນີ້ນີ້ບໍ່ມີເງິນແມ່ນແທ້ແຫຼະ ພວກອັນນາຍຄູອາສາສະໝັກສອນ 5 ປີ 10 ປີ ກໍບໍ່ໄດ້ເຂົ້າເຮັດລາເຮັດການ ກໍຄັນມີການສອບເສັງຂຶ້ນ ກໍເປັນແຕ່ຜູ້ອື່ນໄດ້ ເອົາແຕ່ເສັ້ນແຕ່ສາຍ ເຂົາເຈົ້າບໍ່ໄດ້ ເຂົາເຈົ້າກໍລາອອກ ເຫັນບໍ່? ເຮົາກໍເຫັນສະພາບມາກັນ. ບັດນີ້ນີ້ ຊິມາເອົາທະຫານໄປຝຶກອົບຮົມ ແລ້ວກໍຊິເອົາໄປສອນແທນຄືນນີ້ ໂອ້ ມັນບໍ່ເປັນລະທ່າລະ ພໍ່ແມ່ພີ່ນ້ອງ ມັນບໍ່ກ້າວໜ້າເດ້. ຄັນຊິເວົ້າແລ້ວ ຄັນແມ່ນພວກໃນເມືອງແມ່ນແລ້ວ ພວກໃນເມືອງເຂົາເຈົ້າມີເງິນ ເຂົາເຈົ້າໄປຮຽນໂຮງຮຽນຈ້າງ ແມ່ນແທ້ ຢູ່ນະຄອນຫຼວງວຽງຈັນມີໝົດໂຮງຮຽນຈ້າງ. ບັດນີ້ຊົນນະບົດເດ້ ບໍ່ມີແລ້ວ. ແລ້ວນາຍຄູເຂົາເຈົ້າ ຂ້າພະເຈົ້າກໍເຫັນວ່າ ຄັນແມ່ນໄປສອນຊົນນະບົດ ນາຍຄູກໍບໍ່ຢາກໄປ ເຂົາຢາກມາອັ່ງອໍແຕ່ຢູ່ໃນເມືອງຫັ້ນ ມັນມີຄວາມສະດວກ ເວົ້າງ່າຍໆດູ. ອັນນີ້ກໍພາກລັດກໍເຮັດບໍ່ໄດ້. ຄັນວ່າມີນະໂຍບາຍດີ ມີອັນນ່າ ເງິນເດືອນບົນອັນຮັບຕ້ອນມີຫຍັງເຂົາດີ ຫຼືວ່າໃຫ້ອັນນ່າຜົນປະໂຫຍດເຂົາດີ ເຂົາກໍໄປ. ນາຍຄູຕ່າງໆນີ້ ແຕ່ຄາວລະບອບເກົ່າ ເຂົາເຈົ້າກໍໄປເບິດເດ້. ໄກບ້ານນອກເຂົາເຈົ້າກໍໄປເດ້ ເຂົາເຈົ້າເຮັດແທ້. ອັນນັ້ນລະການສຶກສາຂອງລາວ ລະບອບເກົ່າມາກັບລະບອບໃໝ່ນີ້ ຂ້າພະເຈົ້າເຄີຍເວົ້າຫຼາຍໆເທື່ອ ມັນຕ່າງກັນຫຼາຍ ພໍ່ແມ່ພີ່ນ້ອງ. ອັນນີ້ລະ ມັນກໍຂຶ້ນກັບຜູ້ນຳຄືກັນ. ເພິ່ນກໍເວົ້າຢູ່ ອັນນາຍົກຄົນໃໝ່ນີ້ຄືກັນ ນາຍົກສອນໄຊ ເພິ່ນກໍເວົ້າຢູ່ ເອົາການສຶກສາໄປຢູ່ກ່ອນ ກ້າວໜຶ່ງ ກ້າວໜຶ່ງ ເພິ່ນກໍເວົ້າກັນຄືກັນຢູ່ ແຕ່ເຮັດບໍ່ໄດ້ ປະຕິບັດລະເປັນແນວໃໝ່. ຊິເອົາທະຫານໄປໝູນໃຊ້ໄປເປັນນາຍຄູນີ້ ໂອ້ ມັນບໍ່ຖືກລະ. ແຕ່ຕໍ່ໄປນີ້ ຂ້າພະເຈົ້າຊິເອົາໃຫ້ຄຳເຫັນຂອງປະຊາຊົນດອກ ວ່າເຂົາເຈົ້າມີຄຳເຫັນແນວໃດ. ເອົາ ຂໍເຊີນທ່ານ ຂ້າພະເຈົ້າຂໍໂຈະ ຂໍເຊີນທ່ານຈັນສີອອກຄຳເຫັນເບິ່ງດູ. ຂອບໃຈທ່ານໄມໂກເນາະ. ທ່ານໄມໂກເວົ້າມາກະເລື່ອງສຳຄັນທີ່ສຸດ ແລ້ວກະເລື່ອງການສຶກສານີ້ ເພາະວ່າການສຶກສາ ຫຼືວ່ານັກສຶກສາ ພວກທີ່ມີຄວາມຮູ້ຄວາມສາມາດນີ້ ກໍແປວ່າມັນເປັນກະດູກສັນຫຼັງຂອງຊາດ. ຊາດໃດທີ່ຈະເລີນຮຸ່ງເຮືອງໄວທີ່ສຸດກໍແມ່ນຍ້ອນການສຶກສານີ້. ຖ້າວ່າການສຶກສານີ້ ແປວ່າ 50 ປີເຂົ້າມາແລ້ວ ພາກລັດນີ້ມາປົກຄອງປະເທດຊາດບ້ານເມືອງນີ້ ເພິ່ນເຂົ້າມາທີແລກ ເພິ່ນກໍບອກວ່າ ພວກເຮົາຕ້ອງເອົາການສຶກສາໄປກ່ອນກ້າວໜຶ່ງ. ມັນກ້າວໜຶ່ງ 50 ປີມາແລ້ວ ມັນກ້າວໄປຮອດໃສ ມັນກ້າວແລ້ວ. ດຽວນີ້ແຮ່ງຫຼຸດລົງຊະບາດນີ້ ເພາະວ່າໃນພວກຄູອາສາສະໝັກຫັ້ນ ແປວ່າເຂົາເຈົ້າເຮັດອາສາມາ 9 ປີ 10 ປີ ກໍບໍ່ໄດ້ຮັບບັນຈຸ. ຖ້າຮັບບັນຈຸຫັ້ນ ກໍແມ່ນມີແຕ່ວ່າລູກຫຼານຜູ້ມີອຳນາດມີນັ້ນ ເຂົາເຂົ້າໄປເປັນນາຍຄູກ່ອນ, ແຕ່ວ່າເຂົາຢູ່ມາເປັນ 9 ປີ 10 ປີກໍບໍ່ໄດ້. ອັນນີ້ມັນກໍຄວາມນ້ອຍໃຈ. ຖ້າວ່າໄປເປັນນາຍຄູແລ້ວ ເງິນເດືອນຊິມາລ້ຽງຄອບຄົວ ມັນກໍບໍ່ກຸ້ມ. ເດ ເຂົາເຈົ້າວ່າການສຶກສາການຫຍັງ ພວກນັກຮຽນນັກສຶກສາຫັ້ນ ເຂົາເຈົ້າຮຽນມາພໍໄດ້ຢູ່ ໄດ້ຮູ້ໄດ້ນັ້ນແຫຼະ ເຂົາເຈົ້າກໍອອກໄປ. ເພາະວ່າເຂົາເຈົ້າຮຽນໄປເຮັດຫຍັງ ເຂົາວ່າຮຽນໄປແລ້ວ ຫາເງິນ ເດືອນເງິນນັ້ນໄປເຮັດວຽກເຮັດການ ເງິນກໍບໍ່ກຸ້ມກິນ ເພາະວ່າເຂົາເຈົ້າຮຽນໜ້ອຍໜຶ່ງແລ້ວ ພໍມີອາຍຸເຖິງກະສຽນເຮັດວຽກເຮັດນັ້ນແລ້ວ ເຂົາເຈົ້າກໍໄປປະເທດໄທ ປະເທດບ້ານໃກ້ຄຽງ. ອັນນີ້ມັນກໍດ້ວຍຄວາມດີ້ນລົນຂອງລູກຫຼານທີ່ວ່າເກີດໃໝ່ໃຫຍ່ລຸນ ເຂົາເຈົ້າກໍຕ້ອງການຫາລ້ຽງຊີບ. ຖ້າວ່າການສຶກສາມັນດີ ແລ້ວອອກມາມີວຽກເຮັດງານທຳ ເຂົາເຈົ້າກໍດີໃຈ. ແຕ່ວ່າຮ່ຳຮຽນແລ້ວກໍມີນາຍຄູ ມີນັ້ນ ໃຫ້ສຶກສາ ຄືປະເທດບ້ານໃກ້ຄຽງເຂົາເຈົ້າ. ຖ້າວ່າການສຶກສາ ຄືຂ່າວທີ່ອອກມານີ້ ແປວ່ານາຍຄູບໍ່ມີແລ້ວ ເອົາທະຫານອອກມາເປັນນາຍຄູແທນນັ້ນ ມັນເໝາະສົມແລ້ວບໍ່? ປະເທດບ້ານໃກ້ຄຽງ ປະເທດທີ່ເຂົາຈະເລີນນັ້ນ ເຂົາເຮັດແບບນັ້ນບໍ່? ພວກທ່ານຜູ້ນຳລາວເອີຍ ໃຫ້ພວກທ່ານເອົາໄປຄິດໄປນຳເບິ່ງວ່າ ປະເທດບ້ານໃກ້ຄຽງຫັ້ນ ເຂົາມີຄວາມຮູ້ຄວາມສະຫຼາດ ຍ້ອນວ່າ ມັນກໍຍ້ອນຜູ້ນຳຜູ້ນັ້ນມີຄວາມສາມາດ ບໍ່ແມ່ນວ່າ ຕົວຢ່າງກໍຄືສິງກະໂປຫັ້ນ ເຂົາເຈົ້າກໍປ່ຽນແປງການປົກຄອງມາກ່ອນປະເທດລາວຫັ້ນໜ້ອຍໜຶ່ງ ເຂົາເຈົ້າກໍຍັງມີຄວາມສາມາດເອົາປະເທດຊາດບ້ານເມືອງເຂົາເຈົ້າມີຄວາມຈະເລີນສີວິໄລ. ຖ້າວ່າພວກທ່ານເປັນຜູ້ນຳ ຄວນເອົາແບບຢ່າງປະເທດບ້ານໃກ້ຄຽງທີ່ເຂົາຈະເລີນຮຸ່ງເຮືອງ ແລ້ວກໍມີຄວາມຮູ້ຄວາມສາມາດ ມີນັກຮຽນນັກສຶກສາ ໃຫ້ມັນສົມກັນກັບວ່າ ປະເທດຊາດບ້ານເມືອງບໍ່ມີເສິກມີເສືອ. ພວກທ່ານປົກຄອງປະເທດຊາດມານີ້ 50 ປີເຂົ້າມາແລ້ວນີ້ ມັນໄດ້ຫຍັງແດ່? ປະຊາຊົນມີໄດ້ຮັບຜົນປະໂຫຍດຫຍັງແດ່? ອັນນີ້ຢາກໃຫ້ພໍ່ແມ່ພີ່ນ້ອງລູກຫຼານປະຊາຊົນລາວຫັ້ນ ເອົາໄປຄິດໄປອ່ານເບິ່ງວ່າພັກລັດເຮັດນຳພວກທ່ານຖືກຕ້ອງໝົດສູ່ສິ່ງທຸກຢ່າງແລ້ວບໍ່? ອັນການສຶກສາຕ່າງໆ ຫັ້ນ ວ່າບໍ່ວ່າປະເທດໃດ ຖ້າບໍ່ມີການສຶກສາ ປະເທດນັ້ນເປັນດ້ອຍພັດທະນາທີ່ສຸດ. ເພາະວ່າ ຖ້າວ່າຄວາມຮັ່ງມີຫັ້ນ ກໍຍ້ອນມີແຕ່ພັກແຕ່ລັດ ພວກມີອຳນາດ ສໍ້ລາດບັງຫຼວງ ສໍ້ນາຍກິນຢູ່ໃນປະເທດຊາດບ້ານເມືອງ ປະຊາຊົນໄດ້ຮັບຄວາມທຸກຍາກລຳບາກ ການຮ່ຳການຮຽນກໍບໍ່ມີ. ຖ້າໄດ້ໄປຮຽນຕ່າງປະເທດ ຫຼືໄປບ່ອນໃດບ່ອນໜຶ່ງກໍທີ່ບໍ່ສຳຄັນນະ ກໍມີແຕ່ລູກພັກລູກລັດ. ແຕ່ຕອນສະໄໝໜຶ່ງ ຂ້າພະເຈົ້າເຫັນວ່າ ຄືພະເທບເພິ່ນໄປສ້າງໂຮງຮຽນທີ່ຢູ່ອັນຄົນພະນາວພວກນັ້ນໄປນີ້ ເພາະວ່າໄປສ້າງໄວ້ແລ້ວຫັ້ນແລ້ວ ເອົາຄົນທຸກຄົນຍາກມາຮຽນ ແຕ່ວ່າບັດຜົນສຸດທ້າຍມາ ມັນບໍ່ມີແຕ່ຄົນທຸກຄົນຍາກເລີຍ ມີແຕ່ລູກພັກລູກລັດ ລູກຜູ້ມີອຳນາດເຂົ້າໄປຢູ່ເຕັມຫັ້ນໝົດ. ເພາະວ່າໄດ້ມີພີ່ນ້ອງເຂົາເຈົ້າເວົ້າໃຫ້ຟັງ ອັນນີ້ມັນຖືກຕ້ອງ ອັນນີ້ມັນກໍ ແທນທີ່ວ່າເພິ່ນສ້າງໃຫ້ຄົນທຸກຄົນຍາກໄດ້ເຂົ້າຮ່ຳເຂົ້າຮຽນ ມີວິຊາຄວາມຮູ້ ແຕ່ຄັນເພິ່ນເປັນເຈົ້າຢູ່ປະເທດໄທ ເພິ່ນກໍຍັງໄປຊ່ວຍເຫຼືອເລື່ອງການສຶກສາການດ້ານຂອງລາວຫັ້ນ. ຄວນວ່າພວກທ່ານເຂົ້າມາມີສິດມີອຳນາດແລ້ວ ຄວນທີ່ຈະໃຫ້ລູກຫຼານໄດ້ຮ່ຳໄດ້ຮຽນ ມີຄວາມສາມາດ ຄວາມສ້າງສາພັດທະນາປະເທດຊາດບ້ານເມືອງໃຫ້ຈະເລີນຮຸ່ງເຮືອງ. ບໍ່ແມ່ນວ່າຖ້າເຂົາມີຄວາມຮູ້ແລ້ວ ຊິໄປຍາດແຍ່ງຕຳແໜ່ງໜ້າທີ່ຂອງພວກທ່ານ ພວກທ່ານສູໄປຝັນ ພວກທ່ານກໍຊິຕາຍເປັນຄືກັນໃນມື້ໃດມື້ໜຶ່ງ. ແລ້ວຄວນວ່າລ້ຽງລູກລ້ຽງຫຼານຜູ້ມີຄວາມຮູ້ຄວາມສາມາດ ສ້າງຊາດສ້າງປະເທດຊາດບ້ານເມືອງໃຫ້ຈະເລີນຮຸ່ງເຮືອງ. ອັນນີ້ຂ້າພະເຈົ້າຂໍຝາກຂໍຝັງພໍ່ແມ່ພີ່ນ້ອງລູກຫຼານລາວ ແລ້ວກໍຂ້າລາຊະການທະຫານທີ່ຮັກຫອມປະເທດຊາດບ້ານເມືອງເຮົາ ໃຫ້ພາກັນພິຈາລະນາວ່າພວກທ່ານຈະພິຈາລະນາແນວໃດກໍສຸດແລ້ວແຕ່ພວກທ່ານ. ອັນພວກເຮົາຢູ່ຕ່າງປະເທດ ພວກເຮົາກໍເປັນຫ່ວງເປັນໃຍປະເທດຊາດບ້ານເມືອງຄືກັນເນາະ. ເອົາ ຂໍຂອບໃຈ. ຂໍຂອບໃຈນຳທ່ານໄມໂຄຣ ແຟງດີ ແລະ ທ່ານຈັນສີ. ຂ້າພະເຈົ້າເອງມີຄວາມຄິດທີ່ວ່າຢາກຈະເວົ້າວ່າ ຂ້າພະເຈົ້າເອງເປັນຄົນ ຄັນຊິວ່າລະບອບເກົ່າ ອາຍຸ 70 ກວ່າປີແລ້ວ ຈົນຢູ່ກັບລະບອບເກົ່າ ລະບອບເກົ່າຈົນຮອດ 1975 ມີການທຳລາຍລະບອບເກົ່າລົງ ກໍແມ່ນພວກຄະນະກຳອຳນາດປັດຈຸບັນນີ້ລະ ທຳລາຍລະບອບເກົ່າລົງ. ໃນຕອນລະບອບເກົ່າ ຂ້າພະເຈົ້າບໍ່ເຄີຍໄດ້ຍິນຈັກເທື່ອວ່ານາຍຄູອາສານີ້ນະ ທ່ານໄມໂຄຣ ແຟງດີ ທ່ານຈັນສີ ນາຍຄູອາສານີ້ບໍ່ມີ. ລະບອບເກົ່າເນາະ ທ່ານຜູ້ຕິດຕາມລາຍການຂອງພວກເຮົາ ເພິ່ນມີໂຮງຮຽນເດ້ ອັນສອນນາຍຄູນະ ເລີ່ມຕົ້ນຕັ້ງແຕ່ທີ່ວຽງຈັນກໍດົງໂດກ ກໍໂຮງຮຽນດົງໂດກ ອັນມະຫາວິທະຍາໄລແຫ່ງຊາດຊຸມື້ນີ້ລະ ອັນນັ້ນລະຕົ້ນຕໍນະ. ທ່ານລູກຫຼານເອີຍ ທີ່ເກີດອັນລຸ້ນ 1975 ມາ ຢາກໃຫ້ຮູ້ຈັກເຄົ້າ ຢາກໃຫ້ຮູ້ຈັກປະຫວັດສາດຄວາມເປັນຈິງ ເປັນສະຖາບັນສ້າງຄູແຫ່ງຊາດ. ແຕ່ລະປີເພິ່ນໄດ້ສ້າງນາຍຄູ ໂຄງການສ້າງຄູເພິ່ນນັ້ນ ຢູ່ໃນເມືອງໃຫຍ່ໆ ຄືຈັ່ງຢູ່ວຽງຈັນຊັ້ນ ແມ່ນໂຄງການ 4 ປີ ຈົບເປັນນາຍຄູລະ. ຕໍ່ມາຫັ້ນ ການສຶກສາຂະຫຍາຍໂຕສູງຂຶ້ນ, ການສຶກສາ ການພັດທະນາສູງຂຶ້ນ. ທາງດົງໂດກນີ້ ເພິ່ນໄດ້ພັດທະນາການຊ່ວຍເຫຼືອຂອງຕ່າງປະເທດ ຂອງສາກົນນີ້ ແນໃສ່ໃຫ້ຄວາມສຳຄັນການສຶກສານີ້ ຕັ້ງເປັນມະຫາວິທະຍາໄລສອນ ເປີດຂຶ້ນອີກໃນຂັ້ນໜຶ່ງອີກ ເອໂກນ ມີຫຍັງກໍ supérieur ບໍ ຂ້າພະເຈົ້າບໍ່ໄດ້ເຂົ້າ ແຕ່ວ່າຂ້າພະເຈົ້າມີໝູ່ ມີພີ່ນ້ອງໄດ້ໄປເຂົ້າ ສ່ຽມສອນກັນ ຜະລິດກັນອອກມາ ຈົນກວ່າມາຮອດ 1975 ລະບອບໃໝ່ເຂົ້າມາ ແລ້ວກໍທຳລາຍເບິດລະບົບການສຶກສາຕ່າງໆນີ້ ແລ້ວແມ້ແຕ່ວ່າຕົວໜັງສືກໍຍັງທຳລາຍ ຕົວ ຣ ກໍຂ້າຖິ້ມ. ເຂົາເລີຍຂຽນວ່າ ມີຫຍັງກໍ ລັດ ເພິ່ນນັ້ນກໍລັດລາວ ລັດຫຍັງ ຕົວແທ້ໆມັນລັດເດ້ ບໍ່ແມ່ນຕົວ ຣ ລັດ ອັນນັ້ນແມ່ນລັດປ່າລັດດົງໄປ ອັນນັ້ນເຂົາບໍ່ເວົ້າກັນລະ. ຕໍ່ມານີ້ກໍໄດ້ຍິນຂ່າວນີ້ແຫຼະ ເພິ່ນເວົ້າວ່າ ເອົາທະຫານທີ່ມາທົດແທນ ທີ່ມາຊ່ອຍ ທີ່ມາສອນແທນຄູອາສານີ້. ຂ້າພະເຈົ້າຄິດວ່າໃນໂລກນີ້ 130 190 ກວ່າປະເທດນີ້ ເປັນສະມາຊິກສະຫະປະຊາຊາດນີ້ ຂ້າພະເຈົ້າກໍຢາກຮູ້ຈັກຢູ່ເດ້ ເຂົາກຳລັງເຮັດກັນຢູ່ບໍ່ ເອົາທະຫານມາສອນລູກສິດນີ້ນະ. ອັນນີ້ນະ ກໍຢາກຖາມວ່າການຄະນະນຳ ຫຼືວ່າການຄະນະບໍລິຫານປະເທດຊາດນີ້ນະ ທະຫານ ຄັນຊິເວົ້າແລ້ວ ມັນມີຄວາມຮັບຜິດຊອບໃນການປ້ອງກັນເຂດນ້ຳດິນແດນຂອງລາວ ກ່ຽວກັບເລື່ອງອາວຸດ ເລື່ອງຫຍັງ ແປວ່າເພິ່ນຊິມາສອນລູກສິດນີ້ ເພິ່ນຊິມາສອນລູກສິດນີ້ ໃຫ້ຮຽນແປງປືນຊັ້ນບໍ? ເບິດເທົ່ານັ້ນລະບໍ ການສຶກສາລາວນີ້ ຖົດຖອຍລົງປານນັ້ນພຸ້ນບໍ? ເພິ່ນຮ້ອງວ່າການຖົດຖອຍ ສັງຄົມ ແລະ ຄົນທົ່ວໄປ ແຕ່ເພິ່ນຮ້ອງວ່າ ເພິ່ນເວົ້າຫຍັງເກາະ ການແກ້ໄຂບັນຫານີ້ ເກົາຖືກຈຸດ ມັນຖືກບ່ອນໃດ ເກົາຖືກຈຸດນີ້ນະ. ໜັງສືພິມມັນປາກກະບອກສຽງຂອງເມື່ອກ່ອນ ອັນທີ່ເພິ່ນເວົ້າອອກມານີ້ ວິຈານນີ້ກໍບໍ່ມີຄວາມທີ່ວ່າສົງໄສຫຍັງດອກ ມັນແນ່ນອນຢູ່ແລ້ວ ເປັນປາກກະບອກສຽງທາງການຂອງລາວ ທີ່ໃຊ້ສອງໜັງສືພິມນີ້ ເປັນປາກເປັນສຽງມາຕະຫຼອດ ເພື່ອສ້າງຄວາມຊອບທຳໃຫ້ໂຕເອງ ເພື່ອວ່າເພິ່ນວ່າແກ້ບັນຫາເກົາຖືກຈຸດ. ຖືກຈຸດຈັ່ງໃດ ເຈົ້າເປັນຂີ້ກາກນະດຽວນີ້ ມັນຖືກຈຸດຢູ່ບໍ່ໄດ້ ທ່ານໄມໂຄ ເພັງດີ. ຂ້າພະເຈົ້າບໍ່ໄດ້ຄິດເດ້ ແມ່ນຢູ່ຫວຽດນາມ ຄືທ່ານເວົ້າຫັ້ນ ຕອນເປິງຫວຽດນາມຢູ່ໃນເປິງສົງຄາມຫັ້ນນະ ເຂົາເຈົ້າເອົາທະຫານມາສອນເດີ ເຂົາປິດ ເຫັນບໍ່? ເຂົາບໍ່ໄດ້ເອົາມາສອນ ເຂົາປິດພຸ້ນນາຍຄູ ເພື່ອນາຍຄູໄປລົບເສິກ. ແຕ່ດຽວນີ້ເມືອງລາວຫັ້ນບໍ່ໄດ້ມີເສິກມີເສືອເດ້ ເສິກອາວຸດສົງຄາມຫັ້ນນະ ອາວຸດນະ ກໍແຕ່ມີ ຄັນຊິເວົ້າແນວໜຶ່ງ ມັນເປັນໃນກໍລະນີນີ້ບໍ? ລາວນີ້ມີສົງຄາມເດ້ ມີເສິກເດ້ ເສິກງຽບໆ ເສິກເສດຖະກິດ ເສິກອຶດເສິກຢາກ ເພິ່ນເອົາແກ້ໄຂໂຕນີ້ບໍ ທ່ານໄມໂຄ ເພັງດີ? ຂ້າພະເຈົ້າຢາກຖາມຈັ່ງຊັ້ນດອກ. ເລື່ອງເສິກນີ້ງຽບທີ່ສຸດ ເສິກອັນນີ້ອັນຕະລາຍທີ່ສຸດ ເສິກເສດຖະກິດນີ້ ເສິກປາກເສິກທ້ອງ ເສິກອຶດເສິກຢາກນີ້ນະ ເພິ່ນແກ້ໄຂໂຕນີ້ບໍ? ເພິ່ນເກົາຖືກບ່ອນຄັນວ່າຊັ້ນ ບ່ອນຄັນມັນ ການສຶກສານີ້ກໍ ນາຍຄູອາສານີ້ນະ ເວົ້າໃຫ້ພວກເຮົາຮູ້ຈັກແດ່ ເປັນຫຍັງຈຶ່ງມີນາຍຄູອາສາ? ນາຍຄູອາສາທຳມະດາຢູ່ໃນ ຂ້າພະເຈົ້າຮູ້ຈັກນີ້ ເຂົາຕຳອິດນັ້ນຍົວະໃຫ້ໄປເຂົ້າ ອັນວ່າ ອາສາ 4 ປີ ແລ້ວຊິຖືກບັນຈຸໃຫ້ເປັນ ອັນນັ້ນ ນາຍຄູຖາວອນແມ່ນບໍ່? ຖືກຕ້ອງ. ກາຍ 4 ປີແລ້ວ ພັດໄດ້ສອນຮອດ 7 ປີແລ້ວ ພັດຍັງບໍ່ໄດ້ເງິນຢູ່. ອັນນີ້ມັນກໍເຫຼືອເກີນແລ້ວ ມັນການຂີ້ຕົວະປະຊາຊົນຫັ້ນນະ. ແກ້ມາໃໝ່ອີກ ແກ້ໃໝ່ເທື່ອນີ້ ເພິ່ນບອກວ່າເກົາຖືກຈຸດ ເກົາຖືກຈຸດນີ້ ຂ້າພະເຈົ້າຄິດວ່າຄັນຖືກຈຸດແທ້ ຕ້ອງມີເງິນໃຫ້ຄູອາສາ ແມ່ນບໍ່? ອັນນັ້ນແມ່ນເກົາຖືກຈຸດແທ້. ອັນນີ້ມັນບໍ່ແມ່ນເກົາໃຫ້ຖືກຈຸດແລ້ວ ອັນນີ້ລະສ້າງພະຍາດໃຫ້ເປັນໜອງໄປເລີຍ ບໍ່ແມ່ນຖືກຈຸດນະ ສ້າງພະຍາດຕໍ່ໄປເລີຍນະ. ຂ້າພະເຈົ້າມີຄວາມຄິດຈັ່ງຊັ້ນ ຟັງແລ້ວກໍຢາກອາຍ ບໍ່ຢາກອາຍລະ ມີຄວາມອັບອາຍນະ ຕໍ່ຄວາມລ້າຫຼັງຂອງລະບອບນີ້ ທີ່ບໍລິຫານປະເທດ ທຸກສິ່ງທຸກຢ່າງຖົດຖອຍລົງ ການສຶກສາ ການເມືອງ ການເສດຖະກິດ ແຕ່ວ່າແຕ່ລະມື້ແຕ່ລະວັນນັ້ນ ອ້າປາກໂຄສະນາຊວນເຊື່ອ ເອັນຄໍເພິ່ງຢູ່ ເພິ່ນຍັງວ່າເພິ່ນຈະເລີນ. ຈັກມັນຈະເລີນຈັ່ງໃດ? ບໍ່ເຫັນວ່າຊິມີທ່າທີວ່າຊິຈະເລີນ ຫຼືແກ້ໄຂບັນຫາທີ່ເກີດຂຶ້ນງ່າຍໆໄດ້. ຄືບັນຫາໄຟໄໝ້ຊີ້ກໍຍັງແກ້ບໍ່ໄດ້ຫັ້ນນະ. ນີ້ລະ ເຮົາຈຶ່ງອອກມາເວົ້ານີ້ ພໍ່ແມ່ພີ່ນ້ອງປະຊາຊົນລາວເອີຍ ຢ່າເຂົ້າໃຈຜິດເດ້ ວ່າເຮົາເປັນສັດຕູຕໍ່ພວກທ່ານ. ບໍ່ ພວກເຮົາບໍ່ໄດ້ເປັນສັດຕູກັບພວກທ່ານ. ພວກເຮົາເວົ້າເອົາຄວາມຈິງມາເວົ້າຕາງໜ້າພວກທ່ານ ເປີດເຜີຍຄວາມຊົ່ວຮ້າຍ, ຄວາມຂາດຕົກບົກຜ່ອງ, ການຂາດຄວາມຄິດພິຈາລະນາ, ບໍ່ເຫັນແກ່ປະຊາຊົນຂອງກຸ່ມອຳນາດຜະເດັດການໃນລາວປັດຈຸບັນນີ້. ເອົາ ໄມໂກ້ ມີຫຍັງຊິເປີດ ຢາກໃຫ້ ຢາກເພີ່ມ ເປີດຕໍ່ເວີຍ ຢາກເພີ່ມອັນໜຶ່ງ ຢາກອັບເດດກ່ຽວກັບເລື່ອງອັນນ່າ ການອັນນັ້ນ ຜະລິດເປັນຄູຂອງລະບອບເກົ່ານີ້ນະ. ເຈົ້າ ອັນ ອານາຈັກລາວນີ້ກໍຢາກໃຫ້ພໍ່ແມ່ພີ່ນ້ອງຮູ້ນຳແນວນີ້ ກະພວກລູກຫຼານລາວກະເຮັດ ກະມີແລ້ວ ກະໄດ້ໄປຮຽນນັ້ນລະ ອັນວິທະຍາໄລອັນດົກໆນະ ວິທະຍາໄລດົກໆ ໂຮງຮຽນສ້າງຄູນີ້ນະ ອົບຮົມຄູນີ້ ແມ່ນຄາວລະບອບເກົ່າພຸ້ນແຫຼະ. ແລ້ວບັດນີ້ຫັ້ນ ການຜະລິດການສ້າງຄູນີ້ ຄາວລະບອບເກົ່ານີ້ແມ່ນເກັ່ງເດ້ ພໍ່ແມ່ພີ່ນ້ອງ. 1973 74 73 74 75 ນີ້ ດົກໆກັນນະ ເຂົາເຈົ້າເລີ່ມຝຶກອົບຮົມລະ ຜູ້ໃດຮຽນຊັ້ນສູງຫັ້ນນະ ເຂົາຮ້ອງວ່າ section professor ພວກທີ່ໄປເປັນອາຈານສອນ ອາຈານສອນ ເຂົາເຈົ້າເອົາມາເຮັດສະຕາ ຫຼືວ່າເທຣນນິງ ມັນກໍມາແອບສອນຢູ່ລີເຊ ແລະ ວິທະຍາໄລວຽງຈັນ. ຂ້າພະເຈົ້າເຫັນລະ ເວລານັ້ນຂ້າພະເຈົ້າກໍຢູ່ຫັ້ນ ແລ້ວກໍຄືອາຈານສອນເລກ ມາເທມາຕິກຊີ້ ກໍແມ່ນຄົນລາວເອງ ແລ້ວກໍປາກແຕ່ພາສາ ສົ່ງໄປຕ່າງປະເທດອີກນະ ທ່ານໄມໂກ້ ແພງດີ ເຂົາຈະຈື່ໄດ້. ເຂົາຮ້ອງ section professor ຫຼືວ່າຄົນລາວນີ້ຊິສອນພາສາຝຣັ່ງໄດ້ ກໍແມ່ນຄົນລາວອີກສອນຝຣັ່ງແທ້. ຄັນຊິເວົ້າລະຄາວແຕ່ເກົ່າຫັ້ນນະ ຢູ່ລີເຊເດີວຽງຈັນຫັ້ນແຫຼະ ພວກທີ່ມາສອນອາຈານສອນ professor ນີ້ມີແຕ່ຄົນຕ່າງປະເທດ ຄົນຝຣັ່ງບໍ ຫຼືວ່າທີ່ສອນພາສາອັງກິດກໍແມ່ນມາຈາກອົດສະຕາລີບໍ ນິວຊີແລນບໍ ອາເມລິກາ ອັງກິດ ຄານາດາ ສອນຟີຊິກ ເຄມີບໍ ກໍມີແຕ່ຄົນ professor ຝຣັ່ງເບິດ. ຄົນລາວມີແຕ່ມາສອນພາສາລາວ ອາຈານສຸລັງບໍ ອາຈານພອນບໍ ຕ່າງໆ ຂ້າພະເຈົ້າຈື່ເບິດ. ເຂົາເຈົ້າມາສອນ ແຕ່ວ່າອາຈານສຸລັງ ເຂົາເຈົ້າກໍຮຽນມາຈົບມາແຕ່ເມືອງຝຣັ່ງພຸ້ນເດ້ ສອນພາສາລາວໂດຍສະເພາະ. ແລ້ວອາຈານສັງຂະຍານີ້ຄືກັນ ຜູ້ໃດກໍໄດ້ຮຽນລະສະໄໝນັ້ນ ອາຈານບຸນທະວີ ອິນສີຊຽງໃໝ່ ບຸນທະວີ ອິນສີຊຽງໃໝ່ ກໍຈົບມາແຕ່ເມືອງຝຣັ່ງເດ້ ມາສອນເລກ ຂ້າພະເຈົ້າຍັງໄດ້ຮຽນນັ້ນ ມັດໄດ້ເດ້ ສອນເລກ ເລກໂມແດັກ ນຳອາຈານບຸນທະວີ ຂ້າພະເຈົ້າຍັງຮຽນຢູ່ ເວລານັ້ນຢູ່ເຊີກົງເຊເດ ຂ້າພະເຈົ້າຈື່ເບິດນັ້ນລະ. ອັນນັ້ນລະ ເວົ້າເລື່ອງຄວາມເກັ່ງກ້າຂອງອັນການສຶກສາຂອງລາວນີ້ ມີແຕ່ຄົນເກັ່ງໆເດ້. ອັນນ່າ ຄັນວ່າຄົນລາວແທ້ມີແຕ່ສອນພາສາລາວບໍ ສອນແຕ້ມຮູບ ອາຈານມີຫຍັງມາແຕ່ເມືອງໄທສອນແຕ້ມຮູບ ຂ້າພະເຈົ້າ ອາຈານຫຍັງນໍ ລືມ ສາກົນໄທດຳດອກ ແມ່ນຂອງງ່າຍເດ້. ອາຈານສັງຂະຍານີ້ກໍໄປ ມາຮຽນແຕ່ພຸ້ນເດ້ ມາແຕ່ອິນເດຍພຸ້ນ ສອນກົງກິຣຽງຕ້ານນີ້ ເລື່ອງປັດຊະຍາຕາເວັນອອກ ຕາເວັນຕົກນີ້ ແມ່ນຄົນມີຄວາມຮູ້ເບິດ ພໍ່ແມ່ພີ່ນ້ອງ ອາຈານລາວ ລະຄາວລະບອບເກົ່າ. ຄັນວ່າເຮົາຈົບຈາກລີເຊວຽງຈັນແລ້ວ ເວລາເສັງກໍເສັງມີສອງບັກ ບັກກາໂລເຣຍ ບັກກາໂລເຣຍຝຣັ່ງເສດ and ບັກນາໂຊນານ ເຂົາຮ້ອງ ທຽບເທົ່າກັນໝົດ. ຢາກວ່າຈັ່ງຊັ້ນ ມັນບໍ່ແມ່ນຂອງຕາຍໆ. ຈົບອັນນີ້ໄດ້ນະ ນັກຮຽນນີ້ໄດ້ສອງພາສາ ພາສາຝຣັ່ງ ແລະ ພາສາອັງກິດ ໄປຮຽນຕໍ່ຢູ່ຕ່າງປະເທດສະບາຍ ຊິໄປອົດສະຕາລີບໍ ໄປຝຣັ່ງບໍ ມາອາເມລິກາບໍ. ພຸ້ນເດ້ ການສຶກສາລາວແຕ່ຄາວແຕ່ກ່ອນເດ້ ພໍ່ແມ່ພີ່ນ້ອງ ລັດຖະບານລາວນີ້ມີເງິນຈ້າງໃນຄົນຕ່າງປະເທດ ເປັນໂປຣເຟສເຊີຕ່າງປະເທດ ມາສິດສອນໃຫ້ນັກສຶກສາລາວ ຄົນລາວເດ້. ອັນນີ້ລະຄວາມເກັ່ງກ້າ ອັນນີ້ດຽວຄືນຫຼັງ ໂອ້ຍ ປັນຟ້າກັບດິນ ພໍ່ແມ່ພີ່ນ້ອງ. ອັນນີ້ບໍ່ແມ່ນຂ້າພະເຈົ້າເວົ້າດູຖູກ ຂ້າພະເຈົ້າເວົ້າຄວາມຈິງ ແລ້ວກໍໃຫ້ລູກຫຼານລາວຖາມເບິ່ງ ຖາມພໍ່ແມ່ ຖາມພໍ່ຕູ້ ເອົາອາ ພໍ່ລຸງເບິ່ງ ຜູ້ໃດໄດ້ເຄີຍໄດ້ຜ່ານການສຶກສາຄາວລະບອບກ່ອນ 75 ເຂົາເຈົ້າຮູ້ເບິດ. ອັນນີ້ລະ ເຮົາໄດ້ເຫັນສະພາບແບບນີ້ນີ້ ເປັນໜ້າທຸເລດ ອີ່ຕົນຊະຕາກຳ ອີ່ຕົນອະນາຄົດລາວຫຼຽວຄືນຫຼັງນີ້ ຢາກວ່າຈັ່ງຊັ້ນແຫຼະ. ອັນນີ້ລະ ຂ້າພະເຈົ້າເຄີຍເວົ້າ ເຄີຍວ່າ ຄົນເກົ່ານີ້ນະ ເກົ່າແກ່ ຄົນລາວແຕ່ເກົ່າແກ່ນີ້ ຄົນມີຄວາມຮູ້ ມີສະຕິປັນຍາ ມີສະໝອງປັນຍາເບິດ. ແລ້ວບໍ່ເວົ້າອື່ນເວົ້າໄກ ດຣ. ວັນຍະເດດຄືກັນ ກໍແມ່ນຄົນເກົ່າເດ້ ເພິ່ນກໍມາຫາເສຍຊີວິດແຕ່ 1984 ນີ້ ຂ້າພະເຈົ້າຮູ້ດີ ຮູ້ດີ ໃຜກໍຮູ້ເບິດລະ. ອັນນີ້ເວົ້າມານີ້ເພື່ອຢາກເວົ້າວ່າຄວາມເກັ່ງກ້າ ຄວາມສາມາດຂອງຄົນລາວໃນຍຸກນັ້ນ. ເອົາມາ ອັນນີ້ລະ ຂ້າພະເຈົ້າມາເຫັນແບບນີ້ ໂອ້ ມັນກໍໂພດເດ້ ອັນນີ້ລະ ເອົາ ນີ້ລະຄວາມເກັ່ງກ້າຂອງໃຜ ຂອງລະຫວ່າງການປົກຄອງລະບອບເກົ່າກັບລະບອບ ລະບົບ ລະບົບມັນຕ່າງກັນ ລະບົບສ້າງຄົນ ບໍ່ແມ່ນວ່າພວກເຂົານີ້ຍ້ອງ ເອົາເວົ້າຄວາມເປັນຈິງ ພໍ່ແມ່ພີ່ນ້ອງ ຢາກໃຫ້ວ່າຈັ່ງຊັ້ນລະ. ເອົາ ບັດນີ້ຂ້າພະເຈົ້າຊິໃຫ້ຟັງຄລິບຕໍ່ ໂຕທີ່ວ່າເລື່ອງເພິ່ນຊິເອົາທະຫານມາເປັນນາຍຄູນີ້ລະ ແລ້ວກະ ຟັງຄວາມຄິດເຫັນຈາກປະຊາຊົນ ຄວາມເຫັນຂອງປະຊາຊົນລາວວ່າແນວໃດ ມາຟັງນຳກັນເດີ ພໍ່ແມ່ພີ່ນ້ອງ. ໂອເຄ ອັນນີ້ເປັນເລື່ອງຈິງ. ຂອງຄົນລາວ ເບິ່ງວ່າແຕ່ລະຄົນຈະມີມຸມມອງ ແລະ ຄວາມຄິດເຫັນກັນແນວໃດ ພາຍຫຼັງໄດ້ຟັງບົດຄວາມນີ້. ຄົນທຳອິດໄດ້ຄອມເມັນເອົາໄວ້ວ່າ ເກົາຖືກຈຸດວ່າຊັ້ນ ຖາມຈັກຄຳໄດ້ບໍ່? ເອົາຫຍັງຄິດ? ມີປະເທດໃດທີ່ຈະເລີນຍ້ອນເຮັດແບບນີ້? ເອົາຄົນຝຶກ 2 ອາທິດມາເປັນຄູ ເອີ້ນວ່າເກົາຖືກຈຸດ. ใช้เร็ว โอนเงินไปยังประเทศไทย คนที่คุณรักสะดวกแบบไหน คนที่คุณรักคือ ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ມັນແມ່ນແທ້ບໍ ທີ່ວ່າເອົາການສຶກສາໄປກ່ອນກ້າວໜຶ່ງ? ຕາມເບິ່ງໂຕຈິງ ມັນຖອຍຫຼັງເຂົ້າປ່າພຸ້ນ. ແລ້ວຊຸມື້ນີ້ຫານັກຮຽນມາຮຽນກໍຍາກແລ້ວ ແຖມຄ່າໃຊ້ຈ່າຍກໍຍັງສູງ. ເອົາ ເວົ້າໄປຕາມສະບາຍ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຄຳວ່າການສຶກສາຕ້ອງໄປກ່ອນກ້າວໜຶ່ງນີ້ ເວົ້າໃຫ້ມ່ວນຊື່ໆ ເຫັນວ່າການສຶກສາໃນຍຸກປັດຈຸບັນນີ້ແມ່ນອ່ອນໄປທຸກຮູບແບບເລີຍ ເຊັ່ນວ່າ ນະໂຍບາຍຕໍ່ຄູ ແລະ ຄຳວ່າແມ່ພິມຂອງຊາດບໍ່ສົມສັກສີ, ຫຼັກສູດການຮຽນ ແລະ ສະພາບແວດລ້ອມທັງໝົດແມ່ນຖິ້ມໃສ່ຄູ. ປັດຈຸບັນເຫັນແລ້ວຫຼືບໍ່? ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ພັກປະຊາຊົນປະຕິວັດລາວ ມີແຕ່ແກ້ໜ້າໄປວັນໆ ບ່ອນໃຫ້ເກົາພັດບໍ່ເກົາ ເພິ່ນໄປເກົາຖືກບ່ອນບໍ່ຄັນ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ບ້ານເມືອງສະຫງົບແລ້ວ ທະຫານກໍຕ້ອງປະກອບສ່ວນພັດທະນາບ້ານເມືອງ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ປົກຄອງໂງ່ຈ້າເຫຼວແຫຼກ ຈົນໄດ້ມາຂໍຄວາມຊ່ວຍເຫຼືອຈາກທະຫານ, ຄວນພາກັນລາອອກໝົດ ແລ້ວໃຫ້ກອງທັບຂຶ້ນມາກຳອຳນາດ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ທະຫານມາເປັນຄູ ແລ້ວຄູເດຊິໄປເຮັດຫຍັງ? ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ແນວຄິດແບບນີ້ຜິດພາດທີ່ສຸດ, ທັງທີ່ຄູຄວນພັດທະນາດ້ານວິຊາການຄູໃຫ້ສູງຂຶ້ນ ເພື່ອໃຫ້ທັນກັບສາກົນ. ທະຫານກໍຄວນເຮັດໜ້າທີ່ປົກປັກຮັກສາປະເທດຊາດໃຫ້ມີຄວາມສະຫງົບ, ແຕ່ກັບດຶງເອົາສອງພາກສ່ວນນີ້ມາຄຸກຄີກັນ. ໃຜຮູ້ແດ່ ນີ້ແມ່ນແນວຄິດຂອງເຈົ້ານາຍທ່ານໃດ? ຊ່ວຍບອກແດ່. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ສ່ວນໂຕຂ້າພະເຈົ້າເຫັນດີນຳນະໂຍບາຍຂອງກະຊວງປ້ອງກັນປະເທດ ທີ່ຈະລະດົມ ຫຼື ຫັນເອົາຄູອາສາເຂົ້າສັງກັດກະຊວງປ້ອງກັນປະເທດ ຖືເປັນທາງອອກທີ່ດີ ທັງເຮັດໜ້າທີ່ຮອບດ້ານໄປພ້ອມໆກັນ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ເຂົາຮ້ອງວ່າເປັນທັງແມ່ພິມຂອງຊາດ ແລະ ເປັນຮົ້ວຂອງຊາດ, ຊົມເຊີຍ ແລະ ເຊື່ອໝັ້ນພັກລັດຢ່າງສຸດອົກສຸດໃຈ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຊຸມື້ນີ້ຄອບຄົວຂອງພະນັກງານກາຍເປັນຄອບຄົວທຸກຈົນ, ອີກບໍ່ດົນກໍຊິກາຍເປັນຄົນຂໍທານ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ກຽມຈະລາອອກຈາກການເປັນຄູແລ້ວ, ໃຜເກັ່ງ ໃຜທົນກິນເຂົ້າຈ້ຳແຈ່ວ ກໍມາສອນແທນໂລດ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ນັກຮຽນຢູ່ບ້ານນອກບໍ່ມີຄູສອນ, ສ່ວນວ່າຄູຢູ່ໃນເມືອງບໍ່ມີນັກຮຽນໃຫ້ສອນ, ໂຮງຮຽນຕ່າງໆຈະຮ້າງໝົດແລ້ວ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຄວນຍຸບກະຊວງສຶກສາເພື່ອບໍ່ໃຫ້ເປືອງງົບປະມານ, ເພາະວ່າກະຊວງສຶກສາມີກໍແກ້ໄຂຫຍັງບໍ່ໄດ້. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ໂທດຫຍັງກະຊວງສຶກສາ, ໂທດພາກລັດພຸ້ນ, ໃຫ້ສອນລ້າໆ 9 ປີ 10 ປີ, ໃຜຊິສອນ? ບໍ່ມີປະເທດໃດໃນໂລກໃຫ້ເຮັດວຽກລ້າໆ 9 ປີ 10 ປີ. ຄູບາງຄົນຕັ້ງໃຈສອນ, ສົ່ງຄວາມຮູ້ໃຫ້ເດັກຢູ່ໃນເຂດຫ່າງໄກສອກຫຼີກ, ອ່ານໄດ້ຂຽນເປັນ, ແຕ່ຫົວໜ້າຫ້ອງການສຶກສາເມືອງບໍ່ເຫັນຜົນງານ, ບໍ່ເຫັນຄວາມ ໃຊ້ອຳນາດເງິນຈ້າງເຂົ້າ 40-50 ລ້ານ, ຜູ້ທຸກຈົນກໍອອກໄປເຮັດໄຮ່ເຮັດສວນ ແລະ ໄປຫາເງິນຢູ່ປະເທດໄທ. ຂ້ອຍກໍງົງ, ເຂົາອົດໄດ້ຈັ່ງໃດ? ສອນແບບຟຣີໆ 9 ປີ 10 ປີ. ຂ້ອຍເຮັດນຳເອກະຊົນກໍຍັງເມື່ອຍ ແລະ ທໍ້. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ທຸກມື້ນີ້ການສຶກສາມີແຕ່ຖອຍຫຼັງ, ບໍ່ມີຄຳວ່າກ້າວໜ້າ, ແລ້ວມັນເປັນຍ້ອນຫຍັງ? ຖືວ່າເກືອບທຸກຂະແໜງການແມ່ນອ່ອນແອຫຼາຍ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ເອົາທະຫານຄຸ້ມຄອງເລີຍ, ກະຊວງສຶກສາບໍ່ໄດ້ເລື່ອງ, ຄົນຈົບຄູຫຼາຍປານນັ້ນ, ໃຜກໍມັກດູຖູກທະຫານ ວ່າທະຫານຈົນ, ສຸດທ້າຍກໍມາເພິ່ງທະຫານຄືເກົ່າ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ເງິນພັດບໍ່ໃຫ້ເຂົາ, ຢາກໃຊ້ເຂົາແບບຟຣີໆ, ມັນມີປາກມີທ້ອງເດີຄົນ, ຢ່າປຶກຫຼາຍ, ຄືບໍ່ໃຫ້ຜູ້ນຳຫັ້ນໄປສອນເອງ. ໂອເຄ ອັນນີ້ລະ ຫອມປາກຫອມຄໍເນາະ ໄມໂຄຣແພງດີ ທີ່ວ່າຟັງ ເຮົາຟັງນີ້ສຽງຖ້ວມທົນແລ້ວ ປະຊາຊົນນີ້ແມ່ນເລື່ອງຄວາມເບື່ອໜ່າຍລະ ເຂົາເຈົ້າກໍມີຄວາມຄິດຄວາມເຫັນ ແຕ່ວ່າເຮົາ ດັ່ງທີ່ເຮົາໄດ້ຟັງ ໄດ້ນຳມາສະເໜີນີ້ແຫຼະ ພວກເຮົາບໍ່ໄດ້ຫາເລື່ອງຫາລາວໃສ່ຮ້າຍປ້າຍສີພາກລັດ. ອັນນີ້ແມ່ນສຽງສົດໆຂອງປະຊາຊົນ ຖືວ່າຂອບໃຈນຳອັນນາຂ່າວທີ່ວ່າເພິ່ນອອກກັນຢູທູບມານີ້ ພວກເຮົານຳມາໃຊ້ເປັນຜົນປະໂຫຍດຕໍ່ໄປ ເພື່ອໃຫ້ສົ່ງຂ່າວນີ້ເຖິງປະຊາຊົນຜູ້ຕິດຕາມລາຍການຂອງພວກເຮົາ ແມ່ນຕົວະທ່ານໄມໂຄຣແພງດີ? ແມ່ນແຫຼະ. ອັນນີ້ສຳຄັນ ເພາະເຮົາຢ້ຳແລ້ວຢ້ຳອີກ ພວກເຮົາຈະນຳສະເໜີແຕ່ຄວາມເປັນຈິງ ພວກເຮົາຈະບໍ່ໜີອອກຈາກອັນຄວາມເປັນຈິງ ບິດເບືອນຄວາມເປັນຈິງ ບໍ່. ພວກເຮົາມີເຈດຕະນາຢາກໃຫ້ປະເທດຊາດມີຄວາມຈະເລີນ ເວົ້າກໍຕາມລາຍຊື່ຂອງລາຍການຂອງພວກເຮົາ ເຈາະບັນຫາເພື່ອຊອກຫາທາງອອກ. ຫວັງຢ່າງຍິ່ງວ່າພາກລັດນັ້ນ ຫູຊິບໍ່ໜວກ ຊິບໍ່ແມ່ນຫູງົວຫູຄວາຍ ຟັງແລ້ວໃຫ້ຄິດວ່າປະຊາຊົນນັ້ນຄິດແນວໃດ. ເອົາ ທ່ານຈັນສີ ຂໍຄວາມຄິດເຫັນຊ່ອຍກັນດູ ກ່ອນເຮົາຊິລາຈາກໄປ. ເອົາ ຂອບໃຈທ່ານວະລັງເນາະ ກະຄວາມຄິດຄວາມເຫັນຂອງປະຊາຊົນທີ່ເພິ່ນວ່າເລື່ອງການສຶກສາເລື່ອງຫຍັງມາຫັ້ນ ການສຶກສາຕ້ອງໄປກ່ອນກ້າວໜຶ່ງ ມັນ ເຂົາເຈົ້າກະເວົ້າມາ ມັນກະແທນທີ່ວ່າຈະເຮັດຕາມຄວາມເວົ້າຄວາມວ່າຫັ້ນ ອັນນີ້ມັນກະເປັນການນ້ອຍຖອຍລົງ ເພາະວ່າປະຊາຊົນ ແລ້ວກະນັກຮຽນນັກສຶກສາ ບໍ່ມີນາຍຄູແລ້ວ ເຂົາເຈົ້າກໍຊິເອົາໃສໄປສອນ ໄປຮຽນເອົາເອງ ມັນກໍເປັນໄປບໍ່ໄດ້ ເພາະວ່າປະເທດທີ່ເຂົາຈະເລີນຫັ້ນ ມັນເປັນຄືພວກທ່ານນະເຮັດປັດຈຸບັນນີ້ບໍ ໃຫ້ພວກທ່ານເບິ່ງປະເທດທີ່ບ້ານໃກ້ຄຽງເຂົາເຈົ້າເຮັດແນວໃດ. ພວກທ່ານກໍຮຽນມາຈາກຫວຽດນາມ ຈາກອັນນັ້ນກໍມາຄວນເບິ່ງວ່າຫວຽດນາມເຂົາເຈົ້າເຮັດແນວໃດ ການສຶກສາຂອງເຂົາເຈົ້າ. ປະເທດຫວຽດນາມປັດຈຸບັນນີ້ເຂົາສົ່ງລູກສົ່ງຫຼານໄປຮຽນແຕ່ຕ່າງປະເທດໝົດ ແລ້ວກໍຢູ່ໃນປະເທດຂອງເຂົາເຈົ້າກໍມີການສຶກສາດີທີ່ສຸດ ແຕ່ວ່າພວກທ່ານຮຽນເອົາຄວາມຮູ້ຄວາມສາມາດ ແລ້ວກໍນຳເຂົາເຈົ້າມາແລ້ວ ຄວນເອົາແນວທາງເຂົາເຈົ້າເຮັດທີ່ວ່າມັນດີຫັ້ນ ເອົາມາໃຫ້ລູກໆຫຼານໆໄດ້ຮ່ຳໄດ້ຮຽນ ມີການສຶກສາດີ. ອັນນີ້ມັນຈະດີກວ່າທີ່ວ່າກະຊວງສຶກສາຫັ້ນບໍ່ມີຜົນງານຫຍັງໝົດ ເອົາທະຫານມາເປັນນາຍຄູແທນນີ້ ມັນເໝາະສົມແລ້ວບໍ່? ບໍ່ອາຍຕ່າງປະເທດເຂົາບໍ່? ປະມານນັ້ນ. ມັນຢູ່ໃນໂລກນີ້ມັນຈັກປະເທດ ພວກທ່ານເຫັນບໍ່ວ່າເຂົາເຈົ້າເຮັດຄືພວກທ່ານບໍ່? ຢາກຕັ້ງຫາຜູ້ນຳ ແລ້ວກະໃຫ້ເອົາຄຳທີ່ວ່າເຂົາເຈົ້າເວົ້າມານັ້ນ ເອົາໄປຄິດພິຈາລະນາວ່າພວກທ່ານມັນເຮັດຖືກແລ້ວບໍ່? ປະເທດຊາດບ້ານເມືອງຊິຈະເລີນຮຸ່ງເຮືອງຕາມທຳນອງໄຕລັກທີ່ເຂົາຍົກຄວາມຄິດຄວາມເຫັນ ແລ້ວກໍພວກທ່ານນີ້ເຮັດອອກມານີ້ ລູກຫຼານຈະມີຄວາມຮູ້ຄວາມສາມາດທຽບເທົ່າປະເທດບ້ານອື່ນເມືອງຄຽງ ແລ້ວກໍປະເທດທີ່ເຂົາຈະເລີນນັ້ນ ມັນເປັນແບບຄືພວກທ່ານເຮັດປັດຈຸບັນນີ້ບໍ່? ໃຫ້ພວກທ່ານເອົາໄປຄິດເບິ່ງ ແລ້ວກໍເອົາມາໃຫ້ລູກໆຫຼານໆຮຽນຕໍ່. ຖ້າວ່າພວກທ່ານເຮັດແນວນີ້ ລູກຫຼານລາວຈະບໍ່ໄດ້ຮ່ຳໄດ້ຮຽນ ແລ້ວກໍເປັນງົວເປັນຄວາຍຢູ່ໃນປະເທດນັ້ນ ອັນພວກທ່ານຄືຊິພໍໃຈແລ້ວວ່າ ຖ້າວ່າພວກລູກຫຼານມີຄວາມຮູ້ຄວາມສາມາດທຽບເທົ່າກັບພວກທ່ານ ພວກທ່ານຈະບໍ່ມີວຽກເຮັດງານທຳ ຊັ້ນບໍ່? ພວກທ່ານຄິດໄປແນວໃດ? ອັນນັ້ນແທນທີ່ວ່າຢາກໃຫ້ລູກຫຼານມີຄວາມຮູ້ຄວາມສາມາດ ຫາອາຈານຫາຫຍັງອັນມາສອນມານັ້ນ ໃຫ້ປະຊາຊົນລາວຫັ້ນໄດ້ມີຄວາມຮູ້ຄວາມສາມາດ ອັນນີ້ມັນອາດຈະດີກວ່າ ອັນນີ້ເອົາໄປຝາກເຖິງພັກເຖິງລັດ ເອົາໄປຄິດພິຈາລະນາ. ພວກເຮົາລາວນອກນີ້ຂໍສັ່ງຫາພວກທ່ານ ຖ້າພວກທ່ານເຮັດບໍ່ໄດ້ກໍລາອອກ ແລ້ວກໍໃຫ້ປະຊາຊົນປົກຄອງກັນເອງ. ອັນນີ້ຂ້າພະເຈົ້າຂໍຝາກຂໍຝັງເນາະ. ເອົາ ຂໍຂອບໃຈ. ໄມໂກ ວ່າຈັ່ງໃດ? ຂ້າພະເຈົ້າກະບໍ່ມີຫຍັງຫຼາຍ ຢາກເວົ້ານ້ອຍໆດຽວດອກ. ອັນນີ້ກໍຝາກຫາຜູ້ນຳພາລະ ຝາກຫາຄະນະລັດຖະບານ ຜູ້ທີ່ບໍລິຫານບ້ານເມືອງ ເພາະວ່າທຸກສິ່ງທຸກຢ່າງນີ້ມັນຂຶ້ນຢູ່ການບໍລິຫານຂອງຜູ້ນຳພາ ແລະ ຄະນະລັດຖະບານຂອງພວກທ່ານ. ອັນນີ້ລະ ອະນາຄົດມັນຈະດີ ຫຼືວ່າອະນາຄົດຈະມືດມົນ ມັນຂຶ້ນຢູ່ຄະນະລັດຖະບານ ຜູ້ນຳພາເດີ ພໍ່ແມ່ພີ່ນ້ອງ. ຢາກວ່າຈັ່ງຊັ້ນລະ ເພາະວ່າເພິ່ນເຂົ້າໃຈເບິດດີທຸກສິ່ງທຸກຢ່າງ ແລະ ເພິ່ນເປັນຫຍັງປະຕິບັດບໍ່ໄດ້ ເຮັດບໍ່ໄດ້. ນີ້ລະ 49 50 ປີລະ ກໍຮູ້ລະວ່າແນວໃດ ທ່າແຮງຂອງລັດຖະບານ ເຮັດໄດ້ດີບໍ່ດີ ມີຜົນງານໜ້ອຍຫຼາຍປານໃດ ກໍແມ່ນປະຊາຊົນລາວລະທີ່ເຂົ້າໃຈດີ ແລະ ກໍຕັດສິນໃຈເອົາເອງເນາະ. ສຳລັບແລງມື້ນີ້ກໍເຖິງແກ່ເວລາແລ້ວ ພວກເຮົາຈະຂໍລາໄປກ່ອນ ສຳລັບແລງມື້ນີ້ ກໍຄິດວ່າໂອກາດໜ້າເຮົາຈະພໍ້ກັນໃໝ່ເນາະ. ເຮົາມີເລື່ອງ ຂໍເວລາຈັກໜ້ອຍອີກນະ ມີອັນນ່າ ມີອັນນ່າ ອັນນີ້ ເລື່ອງນີ້ນີ້ ຂໍສົ່ງເຖິງພໍ່ແມ່ພີ່ນ້ອງປະຊາຊົນລາວຂອງເຮົາໃນປະເທດ ແລະ ນອກປະເທດເດີ. ວິກິດການທີ່ເກີດຂຶ້ນຢູ່ໃນເມືອງລາວປັດຈຸບັນ ທີ່ພວກເຮົານຳສະເໜີນີ້ ກ່ຽວກັບການສຶກສາ ຫຼື ການເລື່ອງເສດຖະກິດທຸກຍາກຢູ່ໃນປັດຈຸບັນນີ້ ແມ່ນເກີດຂຶ້ນຕາມແຜນຂອງຕ່າງຊາດ ທີ່ນຳມາໃຊ້ໃຫ້ຄະນະກຳອຳນາດໃນລາວປັດຈຸບັນນີ້ ນຳມາເຮັດ ນຳມາປະຕິບັດ ແລະ ພວກກຳອຳນາດໃນລາວປັດຈຸບັນນີ້ ແມ່ນຄົນເຫັນແກ່ໂຕ ເຂົາບໍ່ໄດ້ຄິດເຫັນຄວາມເປັນລາວຈັກໜ້ອຍເລີຍ. ຜູ້ກ່ຽວດັ່ງກ່າວທີ່ຂ້າພະເຈົ້າເວົ້ານີ້ ຂໍສະຫງວນຊື່ ແຕ່ເພິ່ນບອກໄວ້ວ່າມີ ແລະກະການພົວພັນຢູ່ກັບຂັ້ນສູງຄະນະການນຳຂອງລາວ. ຜູ້ກ່ຽວໄດ້ບອກວ່າຈັ່ງຊີ້ ການດຳເນີນການ ຫຼື ຮັບຜິດຊອບເລື່ອງການສຶກສານີ້ ເຂົາມີແຜນຈະເຮັດໃຫ້ການສຶກສານີ້ລົດນ້ອຍຖອຍລົງນີ້ ເຂົາມີແຜນເພື່ອຫຍັງ? ເພື່ອວ່າປະຊາຊົນລາວຈະບໍ່ເປັນຄົນມີຄວາມຮູ້ ແລະ ເປັນຄົນໂງ່ ແລະ ກໍຄົນທີ່ວ່າບອກໄດ້ໃຊ້ຟັງ ກົດຂີ່ຢູ່ໃນຄວາມໂອວາດຂອງເຂົາ. ຜູ້ກ່ຽວນີ້ຊີ້ໃຫ້ຂ້າພະເຈົ້າເຫັນວ່າ ເບິ່ງແມ້ ທ່ານ ອັນນ່າ ລາຍການເຈາະບັນຫາຊອກຫາທາງອອກ ລູກຫຼານຂັ້ນນຳຂອງເຂົາ ທ່ານຮູ້ຈັກບໍ່? ເຂົາສົ່ງອອກມາຢູ່ຕ່າງປະເທດມາຮຽນ. ອັນນີ້ມີຄວາມຈິງ. ຢູ່ສະຫະລັດອາເມລິກາ ຂ້າພະເຈົ້າຮູ້ຈັກຮອດຄອບຄົວຂອງເຂົາ ຢູ່ການາດາ ຢູ່ຝຣັ່ງເສດ ຢູ່ອອສເຕຣເລຍ ຢູ່ນິວຊີແລນ ເຕັມໄປໝົດ. ລ້ວນແລ້ວແຕ່ແມ່ນລູກຫຼານຂອງພັກລັດຫັ້ນ ທີ່ກຳອຳນາດຫັ້ນ. ເພາະການຮຽນໜັງສືຫັ້ນແພງ ໃຫ້ທ່ານເບິ່ງແນ່ ເງິນທີ່ເຂົາສົ່ງມາແມ່ນເງິນເຂົາລັກ ເຂົາປຸ້ນອອກຈາກເງິນປະຊາຊົນ ເງິນໄປພັດທະນາປະເທດຊາດຫັ້ນເດ້. ທ່ານພໍ່ແມ່ພີ່ນ້ອງປະຊາຊົນລາວທີ່ຟັງລາຍການເຮົານີ້ຢູ່ເດີ. ອັນທີສອງ ປະເດັນໜຶ່ງເພິ່ນເວົ້າໃຫ້ຟັງ. ປະເດັນທີສອງ ແມ່ນການສ້າງເສິກເສດຖະກິດວຸ່ນວາຍຂຶ້ນຢູ່ໃນລາວປັດຈຸບັນນີ້ ສ້າງຄວາມທຸກຍາກຂຶ້ນ ໃຫ້ປະຊາຊົນລາວໄດ້ໜີອອກຈາກຕ່າງປະເທດ ໄປຢູ່ເມືອງໄທ ໄປຍີ່ປຸ່ນ ໄປຢູ່ເກົາຫຼີ. ອັນນີ້ລ້ວນແລ້ວແຕ່ແມ່ນແຜນອັນເລິກເຊິ່ງຂອງຕ່າງປະເທດທີ່ໃຊ້ຄະນະກຳອຳນາດໃນລາວປັດຈຸບັນນີ້ ຜັກດັນປະຊາຊົນໃຫ້ໜີອອກຈາກນອກປະເທດ. ເພື່ອຫຍັງ? ເພື່ອວ່າຈະບໍ່ມີການຕໍ່ຕ້ານເກີດຂຶ້ນ. ດຽວນີ້ຫັ້ນ ມັນບໍ່ເປັນຈັ່ງຊັ້ນແລ້ວ. ປະຊາຊົນທີ່ອອກໄປນອກປະເທດນັ້ນ ເຂົາໄປເຫັນ ເຈົ້າໄປເຫັນຄວາມຈະເລີນຮຸ່ງເຮືອງ ແລ້ວເຂົາເຈົ້າກັບຂຶ້ນມາ ຈຶ່ງມີປາກມີສຽງເລື່ອງສົ່ງຢູທູບອອກທົ່ວໂລກນີ້. ອັນນີ້ແມ່ນແຜນຂອງເຂົາ ມັນໄດ້ແບັກໄຟ ຫຼືວ່າແຕກ ລູກກະໂພກແຕກໃສ່ໜ້າຂອງເຂົາແລ້ວ. ອັນນີ້ຂ້າພະເຈົ້າຈະເວົ້າ ອັນນີ້ເພິ່ນ ມັນສົ່ງໜັງສືເຂົ້າມາ ກ່ອນຂ້າພະເຈົ້າຊິອອກລາຍການນີ້ ໃຫ້ຂ້າພະເຈົ້າອ່ານ ແລະ ປ່າວປະກາດໃຫ້ພໍ່ແມ່ພີ່ນ້ອງປະຊາຊົນລາວຮູ້ຈັກ. ຂ້າພະເຈົ້າຄິດວ່າຂ້າພະເຈົ້າໄດ້ທຳໜ້າທີ່ແລ້ວ. ເລື່ອງຂອງຄວາມຈິງດັ່ງກ່າວທີ່ຂ້າພະເຈົ້າເວົ້ານີ້ນຳມາ ແມ່ນຄວາມຈິງທີ່ເກີດຂຶ້ນຄວາມຈິງ. ເລື່ອງການສຶກສານີ້ ເຂົາສົ່ງລູກສົ່ງຫຼານເຂົາມາຮຽນ ຈົບດັອກເຕີ ຈົບນັ້ນຕ່າງໆ ກັບຄືນເມືອ ເມືອຮັບໜ້າທີ່ລາຊະການ ເຂົາແຕ່ງຕັ້ງກັນໄວ້ແລ້ວ. ປະຊາຊົນຄົນທຳມະດາບໍ່ມີໂອກາດໄດ້ເຂົ້າຮັບໃຊ້ບໍລິຫານປະເທດຊາດ. ອັນນີ້ໃຫ້ເຂົ້າໃຈກັນດີ. ຂ້າພະເຈົ້າໄດ້ເຮັດວຽກແລ້ວເດີທ່ານເດີ. ໃຫ້ຟັງນຳກັນ ພໍ່ແມ່ພີ່ນ້ອງປະຊາຊົນລາວ ທົ່ວປະເທດ ໃນປະເທດ ແລະ ຢູ່ໃນໂລກນີ້ ໃຫ້ຄິດໃຊ້ຄວາມສະໝອງນຳກັນວ່າ ສິ່ງທີ່ຂ້າພະເຈົ້າເອົາມາສະເໜີນີ້ ແມ່ນເພິ່ນສົ່ງອອກມາຈາກດິນແດນລາວພຸ້ນ ໃຫ້ແຜ່ ແລະ ໃຫ້ຂະຫຍາຍ ໃຫ້ເຖິງເວລາແລ້ວກໍຕື່ນ ແລ້ວເຂົ້າໃຈນຳກັນ. ຂໍຂອບໃຈ. ເອົາ ທ່ານແມ່ຄູແພງດີ ວ່າຈັ່ງໃດມື້ນີ້? ໂອເຄ ກະເຖິງແກ່ເວລາແລ້ວສຳລັບແລງມື້ນີ້ເນາະ. ພວກເຮົາກະຊິໄດ້ລາຈາກກັນນັ້ນແຫຼະ. ກະວ່າໂອກາດໜ້າເຮົາກະຊິມີເລື່ອງແນວໃໝ່ໆມາໂອ້ລົມກັນໃຫ້ຟັງເນາະ. ກະຂອບອົກຂອບໃຈຫຼາຍໆທີ່ພໍ່ແມ່ພີ່ນ້ອງລາວທີ່ຕິດຕາມລາຍການພວກເຮົາເນາະ. ຢາກວ່າຈັ່ງຊັ້ນ ສຳລັບແລງມື້ນີ້ ຢາກວ່າຂໍລາເນາະ. ຂໍລາ ບາຍ. ໂອເຄ ໃນນາມອົງການພັນທະມິດເພື່ອປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ ແລະ ຄະນະຈັດຕັ້ງຂອງພວກເຮົາ ໃນສັບປະດານີ້ ເວລາໄດ້ໝົດລົງແລ້ວ. ໂອກາດໜ້າພໍ້ກັນໃໝ່ເດີ. ມີຂ່າວຄາວຕື່ນເຕັ້ນ ພວກເຮົາຈະນຳມາສະເໜີທ່ານອີກຄັ້ງໜຶ່ງຕໍ່ໄປ. ຂໍຂອບໃຈໃນການສະໜັບສະໜູນທຸກຜູ້ທຸກຄົນ. ສະບາຍດີ ທ່ານແມ່ຄູແພງດີ ທ່ານຈັນສີ. ບາຍ.